ສະບາຍດີທຸກທ່ານເນາະເຈົ້າ. ສຳລັບວິດີໂອນີ້ກໍເປັນວິດີໂອສຸດທ້າຍທີ່ເຮົາຈະນຳພາໃນການເຮັດບົດຝຶກຫັດເນາະເຈົ້າ, ເຊິ່ງວ່າເຮົາກໍຈະມີການນຳໃຊ້ຟອມເນາະ ທີ່ວ່າເປັນຟອມເວີດ ທີ່ເຮົາໄດ້ມີການນຳໃຊ້ເຂົ້າໃນການເກັບກຳຂໍ້ມູນທີ່ຜ່ານມາໃນຊ່ວງເວລາທີ່ເຮົາຝຶກອົບຮົມ. ເຊິ່ງວ່າອັນຟອມນີ້ກໍຖືວ່າເປັນຟອມທີ່ຍັງບໍ່ສົມບູນເນາະເຈົ້າເນາະ, ເຊິ່ງວ່າຈະໄດ້ມີການພັດທະນາ ແລະ ເກັບກຳຂໍ້ມູນໃຫ້ມັນມີຄວາມລະອຽດຂຶ້ນຕື່ມໃນອະນາຄົດອັນໃກ້ນີ້. ສະນັ້ນແລ້ວ ໂຕນີ້ກໍເປັນຟອມທີ່ຖືວ່າເອົາມາເປັນ example ເນາະ, ເຖິງວ່າໃຫ້ເຮົາໄດ້ເຫັນນຳກັນວ່າ ເຮົາຈະໄດ້ມີການນຳໃຊ້ຟອມນີ້ເພື່ອທີ່ຈະເຕີມຂໍ້ມູນເຂົ້າ CIC2 ເນາະເຈົ້າ. ຖ້າວ່າໃນອະນາຄົດ ຖ້າຫາກວ່າທ່ານມີຄວາມເຂົ້າໃຈລົງເລິກເນາະ ກ່ຽວກັບການນຳໃຊ້ເຄື່ອງມື Excel ນີ້ ເຮົາກໍບໍ່ຈຳເປັນຕ້ອງໃຊ້ຟອມເລີຍກໍໄດ້ໃນການເກັບກຳຂໍ້ມູນ. ຖ້າວ່າເຮົາມີຂໍ້ມູນແລ້ວ ເຮົາສາມາດຄີເຂົ້າໄປໃນ Excel ໄດ້ເລີຍເນາະເຈົ້າ. ສະນັ້ນແລ້ວ ເຮົາຈະມາເບິ່ງກ່ອນເນາະວ່າຟອມຂອງພວກເຮົານີ້ແມ່ນມີຫຍັງແດ່ເນາະ. ຂ້າພະເຈົ້າ ໃນສາມໄຟລ໌ນີ້ເນາະ ຂ້າພະເຈົ້າຈະອັບໂຫຼດເນາະ ໃສ່ໃຫ້ກັບເຂົ້າໃນ Google Classroom ໃນຂັ້ນຕອນຕໍ່ໄປ ເພື່ອອັບໂຫຼດໃຫ້ກັບທ່ານໄດ້ເຂົ້າໄປດາວໂຫຼດເນາະເຈົ້າ, ແລ້ວກໍຈະເອົາລິງໃຫ້ທ່ານເຂົ້າໄປດາວໂຫຼດ ເພື່ອທີ່ຈະສາມາດເຮັດໄປພ້ອມໆກັບຂ້າພະເຈົ້າໄດ້ເລີຍເນາະ. ຂ້າພະເຈົ້າຂໍໃຫ້ທຸກທ່ານຕັ້ງໃຈເນາະ ເພາະວ່າຂ້າພະເຈົ້າຊິໄປແບບຊ້າໆເນາະ ແລ້ວກະຊິອະທິບາຍໂດຍແຕ່ລະໂຕເລີຍວ່າເຮົາຄວນຕື່ມຈັ່ງໃດ ເຮັດຈັ່ງໃດແດ່ ອອກມາແບບໃດ ເຮົາກໍຈະໄດ້ຄ່າຕົວນັ້ນອອກມາເນາະເຈົ້າ. ຕາມຄວາມຮູ້ທີ່ວ່າເຮົາໄດ້ຮຽນມາໃນສະໂຄບ 1 ສະໂຄບ 2 ສະໂຄບ 3 ຫຼືວ່າຂອບເຂດທີ 1 ຂອບເຂດທີ 2 ຂອບເຂດທີ 3 ເນາະເຈົ້າເນາະ. ສະນັ້ນແລ້ວ ຂ້າພະເຈົ້າຂໍອະນຸຍາດເລີ່ມເປີດໄຟລ໌ເວີດກ່ອນເລີຍນະເຈົ້າ. ໂອເຄເນາະ ໄຟລ໌ເວີດເຮົານີ້ກໍຈະມີເນາະ ຂໍ້ມູນທີ່ວ່າຟອມ ກໍຈະມີຂໍ້ມູນທົ່ວໄປຂອງສຸກສາລາເນາະ ກໍຈະມີ ຂ້າພະເຈົ້າຂໍອະນຸຍາດນຳໃຊ້ຊື່ເພິ່ນເນາະ ທ່ານນາງ ທອງດີ ເພັດພາພອນເນາະ ເປັນອັນຫົວໜ້າສຸກສາລາຕຸ້ມລິທົງເນາະເຈົ້າເນາະ. ເຊິ່ງກໍຈະຕື່ມຂໍ້ມູນໃຫ້ຂ້າພະເຈົ້າ ມີຂໍ້ມູນ ມີປີຖານຂໍ້ມູນ ມີອຸນຫະພູມສະເລ່ຍ ອຸນຫະພູມສະເລ່ຍເຮົາກໍຈະເອົາມາແຕ່ກົມອຸຕຸນິຍົມກໍໄດ້ເນາະເຈົ້າເນາະ ອຸນຫະພູມສະເລ່ຍຕ່ຳສຸດ ສູງສຸດຂອງແຕ່ລະປີເນາະເຈົ້າ. ແລ້ວກໍຈະມີຈຳນວນຕຽງຄົນເຈັບທີ່ໃຊ້ສະເລ່ຍຕໍ່ປີ ມີຈຳນວນພະນັກງານ ຈຳນວນຄົນເຈັບຕໍ່ປີເນາະເຈົ້າ. ເຊິ່ງວ່າຂໍ້ມູນພວກນີ້ເອງ ເຮົາຊິໄດ້ນຳໄປຕື່ມເຂົ້າໃນ Excel ຂອງພວກເຮົາເນາະ. ຍົກຕົວຢ່າງກໍຄື ຈຳນວນຄົນເຈັບຕໍ່ປີນີ້ແມ່ນລວມທັງເຂດນອກເຂດໃນ. ຖ້າຫາກວ່າເຮົາມີຂໍ້ມູນທີ່ວ່າໄດ້ເກັບກຳມາແຕ່ລະປີແລ້ວ ເຮົາກໍຈະງ່າຍຕົວນີ້ເນາະ ກໍຈະເປັນລວມທັງຄົນເຈັບເຂດນອກ ແລະ ຄົນເຈັບເຂດໃນ OPD IPD ນະເຈົ້າເນາະ. ແລ້ວຂອບເຂດທີ 1 ທີ່ເຄີຍອະທິບາຍໄປເນາະ ກໍຈະເປັນເລື່ອງການນຳໃຊ້ນ້ຳມັນເຊື້ອໄຟ ໃນການແຕ່ງກິນເນາະ ໃນການແຕ່ງກິນ ການເຮັດຄວາມຮ້ອນຕ່າງໆເນາະ. ຕົວນີ້ແມ່ນບໍ່ລວມກັບພາຫະນະເນາະ ເພາະວ່າພາຫະນະແມ່ນຈະເປັນການນຳໃຊ້ນ້ຳມັນເຊື້ອໄຟທີ່ວ່າລວມໂດຍເຄື່ອນທີ່ເນາະ ພວກເປັນຂອບເຂດທີ 1 ຄືກັນ ແຕ່ເປັນການເຜົາໄໝ້ແບບເຄື່ອນທີ່ ສ່ວນຕົວນີ້ເປັນການເຜົາໄໝ້ແບບຄົງທີ່ເນາະ. ຄົງທີ່ກໍຈະມີຄືຂ້າອະທິບາຍໄປ ພວກແກັສແຕ່ງກິນເນາະ ພວກບັ້ງແກັສແຕ່ງກິນທີ່ວ່າພວກເຮົາເຄີຍໃຊ້ໃນບ້ານເຮືອນທົ່ວໄປຫັ້ນ ເຊິ່ງວ່າຖ້າບໍ່ມີກໍຂຽນວ່າບໍ່ມີເນາະເຈົ້າ. ມີນ້ຳມັນກະຊວນເນາະ ນ້ຳມັນກະຊວນບໍ່ໄດ້ໃຊ້ກໍວ່າບໍ່ມີ ໝາຍເຫດບໍ່ມີ ໃຊ້ເປັນ 0 ເປັນ 0 ເນາະເຈົ້າ. ນ້ຳມັນແອັດຊັງກໍຈະບໍ່ມີ ກໍເປັນ 0 ເນາະເຈົ້າ. ຖ້າວ່າໄມ້ຟືນເນາະ ໃຊ້ເປັນເຕົາເຜົາເຮັດກິນເນາະ ຖ້າວ່າເຮົາກະຕວງໃຊ້ສຳລັບ ແຕ່ວ່າຕົວນີ້ແມ່ນເຕົາເຜົາເນາະ ເຕົາເຜົາແມ່ນບໍ່ໄດ້ເຮັດ ເພິ່ນກໍບໍ່ບອກເນາະວ່າໝາຍເຫດແມ່ນຫຍັງ ໃຊ້ສຳລັບເຮັດທາງການແພດ ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າເພິ່ນໃຊ້ເຕົາ ອັນ ໄມ້ຟືນນີ້ໃນການເຜົາຂີ້ເຫຍື້ອເນາະ ໃຊ້ທັງໝົດ 400 ກິໂລກຣາມຕໍ່ປີເນາະເຈົ້າ. ສ່ວນນ້ຳມັນເຊື້ອໄຟເນາະ ກໍຈະແມ່ນ ເພິ່ນກໍໄດ້ຂຽນຕື່ມຂໍ້ມູນໃຫ້ເຮົາວ່າ ເພິ່ນໃຊ້ນ້ຳມັນເຊື້ອໄຟລົດຊິງ ລົດຊິງນີ້ ລົດຕອກໆນີ້ເນາະ 120 ລິດຕໍ່ປີ, ນ້ຳມັນແອັດຊັງ 672 ຕໍ່ປີເຈົ້າ. ແລ້ວອັນສຸດທ້າຍເນາະ ສຳລັບຂອບເຂດທີ 1 ກໍຊິແມ່ນ ອາຍແກັສທີ່ວ່າເກີດຈາກສາຍດູດຄວາມເຢັນເນາະ ເພິ່ນກໍຈະເອົາສະຕິກເກີໃຫ້ເຮົາເນາະ ເຫັນວ່າປະເພດເນາະ ປະເພດໃຫ້ເຮົາມີຈັກໜ່ວຍເນາະ ເພິ່ນກໍຈະບອກປະເພດຂອງແກັສເນາະ ເພາະວ່າພວກເຮົາເຂົ້າໃຈເນາະວ່າບາງເທື່ອມັນກໍເບິ່ງຍາກເນາະ ເພາະວ່າຂ້າພະເຈົ້າເອງເທື່ອກໍຈະສັບສົນຄືກັນໃນການເບິ່ງໃນອັນອາຍແກັສນີ້ວ່າມັນຢູ່ໃສ ເພາະວ່າແຕ່ລະສະຕິກເກີ ແຕ່ລະອັນປະເພດ ແຕ່ລະໂມເດວນີ້ມັນກໍຈະຂຽນໃສ່ໝ່ອງຕ່າງກັນເນາະ ບໍ່ໄດ້ຢູ່ຈຸດດຽວກັນ. ສະນັ້ນແລ້ວ ທາງທີ່ດີສຸດແມ່ນຖ່າຍສະຕິກເກີເນາະ ຢູ່ຜະລິດຕະພັນສິນຄ້ານັ້ນມາໃຫ້ໃນການເພື່ອຊອກເນາະ. ເຊິ່ງວ່າເຮົາຊູມເຂົ້າໄປ ຕົວຢ່າງ ເຮົາກໍຈະເຫັນເນາະ ຕົວນີ້ມັນກໍຈະບອກເນາະວ່າ ຍົກຕົວຢ່າງວ່າເພິ່ນໃຊ້ refrigerant ເນາະ ເພິ່ນໃຊ້ຊະນິດ R134A ເນາະ ເພິ່ນໃຊ້ R134A ເປັນໂຕສາຍໃຫ້ຄວາມເຢັນເນາະ ຕົວນັ້ນເຮົາກໍຈະໄດ້ຕົວນີ້ໄດ້ ເຈົ້າ. ໂດຍ ແລະຕໍ່ຈາກນັ້ນກໍຈະມີຂອບເຂດທີສອງເນາະ ກໍແມ່ນການຊື້ໄຟຟ້າເນາະ ເພິ່ນກະຂຽນກິໂລວັດໂມງໃຫ້ເຮົາເນາະ ເພິ່ນຂຽນກິໂລວັດໂມງໃຫ້ເຮົາ ຕົວນີ້ກິໂລວັດໂມງໝົດເລີຍເນາະເຈົ້າ ມັນກໍຈະອອກເປັນ 3366 ກິໂລວັດໂມງເນາະເຈົ້າ. ຕົວນີ້ເຮົາກໍຈະມາຕື່ມໃນຟອມໄດ້ເລີຍ ແລ້ວກໍຈະມີຂອບເຂດທີສາມເນາະ ບາດນີ້ ຂອບເຂດທີສາມ ເອົາ ຂໍອະໄພຫຼາຍໆເນາະເຈົ້າ. ມັນຈະມີອັນສຸດທ້າຍເນາະ ຂອບເຂດທີ່ອັນ ຂ້າພະເຈົ້າລືມອັນ ການກຳຈັດຂີ້ເຫຍື້ອເນາະ ໃນອັນສຸກສາລາເນາະ ມັນກໍຈະມີຂີ້ເຫຍື້ອ ເພິ່ນກໍຈະຂຽນໃຫ້ເຮົາເນາະ ໂດຍທີ່ເພິ່ນອາດຈະເປັນການກະຕວງເນາະ ເພາະວ່າໃນປັດຈຸບັນແມ່ນຍັງບໍ່ທັນມີການວັດແທກເນາະ ກິໂລກຣາມໃນແຕ່ລະອາທິດແຕ່ລະເດືອນເນາະ ເຊິ່ງວ່າຕົວນີ້ກໍຈະເປັນຂັ້ນຕອນຕໍ່ໄປເນາະ ເພື່ອເຮັດໃຫ້ຂໍ້ມູນຂອງເຮົາມີການຖືກຕ້ອງ ມີການພັດທະນາຫຼາຍຂຶ້ນ ເພື່ອທີ່ຈະແມ່ນຍຳໃນການປ່ອຍທາດອາຍເຮືອນແກ້ວເນາະ. ແຕ່ວ່າໃນຕົວນີ້ເປັນຕົວຢ່າງເນາະ ເພິ່ນກໍຈະບອກເຮົາວ່າ ທີ່ເຫຼືອ ເຮັດຕິດເຊື້ອ ຕົວຢ່າງເຂັມສັກຢາ ຜ້າພັນແຜ ອຸປະກອນລ້າງບາດ ແມ່ນເພິ່ນຖິ້ມໄປ 150 ກິໂລກຣາມເນາະ ຢູ່ຂຸມຂີ້ເຫຍື້ອ ສິ່ງເສດເຫຼືອທົ່ວໄປ 110 ກິໂລກຣາມ ຢູ່ຂຸມ ເພິ່ນກໍຈູດຢູ່ຂຸມຂີ້ເຫຍື້ອ ແລ້ວເພິ່ນກໍຈະບອກວ່າອັນຕະລາຍ ພວກສານເຄມີ ໂລຫະໜັກ ພວກປອດຫຍັງຕ່າງໆນີ້ ແມ່ນເພິ່ນ 450 ກິໂລກຣາມ ຢູ່ຂຸມເນາະ ໝາຍເຖິງວ່າຝັງໃສ່ຂຸມເນາະ ຕົວນີ້ເນາະ ຢູ່ໃນພາຍໃນສຸກສາລາ. ຕົວນີ້ກໍຈະເປັນກິດຈະກຳພາຍໃນເນາະ ເຊິ່ງວ່າສຸກສາລາເປັນຜູ້ຈັດຈູດຝັງເຜົາດ້ວຍຕົວເອງ. ສ່ວນຂອບເຂດທີສາມເນາະ ເພິ່ນກໍຈະມີການເດີນທາງພະນັກງານ, ຄົນເຈັບ, ເດີນທາງ ແລ້ວກໍອັນສຸດທ້າຍເນາະ ກໍຊິແມ່ນຂີ້ເຫຍື້ອທີ່ວ່າບໍ່ໄດ້ຜູ້ຈູດເຜົາດ້ວຍຕົວເອງໂດຍສຸກສາລາ ແຕ່ວ່າຮັບໄປສາທາເມືອງມາຈູດ ຮັບໄປຈູດ ຫຼື ໄປຝັງເນາະ. ເພິ່ນກໍຈະບອກວ່າຂີ້ເຫຍື້ອຕິດເຊື້ອນີ້ ເພິ່ນກໍສົ່ງໄປ 2,000 ກິໂລກຣາມ ໄປຈູດທຳລາຍຢູ່ທີ່ສາທາເມືອງເນາະເຈົ້າ. ຕົວນີ້ ພວກທ່ານສັງເກດເຫັນຫຍັງບໍ່ເນາະເຈົ້າ? ກໍຄືວ່າໃນຟອມຕົວນີ້ເນາະ ເຮົາໄດ້ສະຫຼຸບແຍກອອກມາຈາກສິ່ງທີ່ວ່າເຮົາຮຽນມາ ຫຼືວ່າສິ່ງທີ່ວ່າເຮົາຮຽນມາໃນແຕ່ລະຂອບເຂດນັ້ນເອງເນາະ ເປັນແຕ່ລະຂັ້ນຕອນເນາະ. ເຊິ່ງວ່າພວກທ່ານຄິດວ່າຍັງເຫຼືອຫຍັງເນາະ ທີ່ວ່າຂາດໄປໃນຟອມຕົວນີ້? ສິ່ງທີ່ວ່າຂາດໄປໃນຟອມຕົວນີ້ເນາະ ກໍຄືຕ່ອງໂສ້ສະໜອງພິເສດເນາະ ທີ່ວ່າຂ້າພະເຈົ້າເຄີຍຢ້ຳວ່າມັນມີຄວາມສຳຄັນໃນການປ່ອຍທາດອາຍເຮືອນແກ້ວໃນແຕ່ລະສຸກສາລາເນາະເຈົ້າ. ເຊິ່ງວ່າໃນຟອມອີກຟອມນີ້ແມ່ນຈະເປັນອີກຟອມໜຶ່ງເນາະ ກໍຄືເປັນຟອມນີ້ເນາະ ເຊິ່ງວ່າຫ້ອງການສາທາເມືອງນີ້ແມ່ນເພິ່ນຈະມີຂໍ້ມູນເນາະ. ຂ້າພະເຈົ້າກໍອາດຈະບໍ່ແນ່ໃຈເນາະວ່າໃນແຕ່ລະແຂວງແມ່ນເພິ່ນ ແມ່ນສາທາເມືອງເປັນຜູ້ເກັບກຳໝົດບໍ່, ແຕ່ວ່າສຳລັບເມືອງຕາໂອ້ຍເນາະ ແມ່ນຈະເປັນທາງສາທາແຂວງເນາະ ເປັນສາທາເມືອງເນາະ ເປັນຜູ້ເກັບກຳຂໍ້ມູນເນາະ. ຂ້າພະເຈົ້າກໍໄດ້ເຮັດຟອມນີ້ຂຶ້ນມາ ແລ້ວກໍຈະໄດ້ສັງລວມເນາະ 1 ປີຜ່ານມາ ເພິ່ນກໍຈະບອກວ່າ ໃນແຕ່ລະໝວດໝູ່ເນາະ ຕົວຢ່າງວ່າຕຸ້ມລີທົ່ງ ເຮົາມີການກໍ່ສ້າງນີ້ແມ່ນງົບໄປ 13 ລ້ານ, ອາຫານກໍ 10 ລ້ານ, ໝວດໝູ່ຕ່າງໆເນາະ ເພິ່ນກໍຈະຂຽນສະເໜີໃຫ້ເຮົາເນາະ ແລ້ວເຮົາກໍຈະເອົາໄປນຳຄີໃສ່ຂໍ້ມູນ ເພື່ອຈະຄິດໄລ່ຫາທາດອາຍເຮືອນແກ້ວໃນແຕ່ລະໝວດໝູ່ເນາະເຈົ້າ. ສຳລັບຟອມກໍຊິມີປະມານນີ້ເນາະເຈົ້າ. ສະນັ້ນແລ້ວ ຂ້າພະເຈົ້າຂໍນຳພາທ່ານເຂົ້າໄປສູ່ການຄິດໄລ່ແລ້ວເນາະ. ບາດນີ້ການຄິດໄລ່ ການຄີຂໍ້ມູນເນາະ. ຖ້າວ່າໃຫ້ທຸກທ່ານເນາະ ເປີດໄຟລ໌ນີ້ຂຶ້ນມາເນາະ ຫາໄຟລ໌ນີ້ຂຶ້ນມານຳ ດາວໂຫຼດໄຟລ໌ນີ້ແລ້ວເປີດໄຟລ໌ນີ້ຂຶ້ນມາເນາະເຈົ້າ. ເຈົ້າ ຂ້າພະເຈົ້າໄດ້ເປີດຂຶ້ນມາແລ້ວ ຕົວນີ້ ມັນກໍຈະໃນໜ້າທີໜຶ່ງເນາະ ເຮົາຈະໄປແຕ່ລະສະເຕັບເລີຍເນາະເຈົ້າເນາະ ເຮົາຈະບໍ່ຂ້າມແຕ່ລະສະເຕັບ ເຮົາຈະໄປໜຶ່ງ ສອງ ສາມ ແລ້ວກໍສີ່ກໍເປັນຣີຊອລຂອງເຮົາເນາະ. ກໍຄືຂັ້ນຕອນທີໜຶ່ງເນາະ ແມ່ນເຮົາເອົາຄີຂໍ້ມູນສ່ວນຕົວຂອງຜູ້ທີ່ວ່າເປັນຜູ້ເອົາຂໍ້ມູນໃຫ້ເຮົາໃສ່ເນາະ. ຍົກຕົວຢ່າງວ່ານາຍຕຸ້ມ ວິທົງເນາະ ເພິ່ນກໍຈະມີບອກເນາະ ຕົວນີ້ເນາະເຈົ້າ. ຂ້າພະເຈົ້າຂໍອະນຸຍາດແບ່ງເປັນສອງໜ້າຈໍເນາະເຈົ້າເນາະ ເພາະວ່າເພື່ອຢາກໃຫ້ທຸກທ່ານເຫັນໝົດສອງ ວ່າເຮົາຕື່ມຫຍັງໃສ່ແດ່ ເປັນຣຽວທາມ ມັນຈຶ່ງເຂົ້າໃຈງ່າຍເນາະເຈົ້າ. ຂັ້ນຕອນທີໜຶ່ງເນາະ ໄປພ້ອມໆກັນເນາະເຈົ້າເນາະ. ຖ້າຫາກວ່າທ່ານເປີດຂຶ້ນມາແລ້ວເນາະ ສຳລັບໃຜທີ່ອາດຈະເບິ່ງໃນຄອມພິວເຕີໜ້ອຍດຽວເນາະ ມັນອາດຈະສັບສົນເນາະ. ຂ້າພະເຈົ້າແນະນຳໃຫ້ພວກທ່ານປິ່ນຟອມນີ້ອອກມາເນາະ ປິ່ນຟອມນີ້ອອກມາ ປິ່ນຟອມນີ້ອອກມາແລ້ວ ເຮົາກໍມາຕື່ມພ້ອມກັນເລີຍເນາະເຈົ້າ. ຖ້າວ່າເຮົາຮູ້ແລ້ວເນາະວ່າເລືອກເມືອງເນາະ ເມືອງນີ້ແມ່ນເຮົາກໍຈະສາມາດມີປຸ່ມໃຫ້ເລື່ອນຂຶ້ນເນາະເຈົ້າເນາະ. ຕົວນີ້ເລື່ອນ ເຮົາກໍເລື່ອນເອົາ ເຮົາກໍເລືອກເມືອງເປັນເມືອງຕາໂອ້ຍເນາະເຈົ້າ. ມັນກໍຈະມີເມືອງກຸ່ມເປົ້າໝາຍອັນຕ່າງໆເນາະ ເຮົາກໍເລືອກເປັນເມືອງກຸ່ມຕາໂອ້ຍເຈົ້າ. ຕົວນີ້ເຮົາກໍໃສ່ຖານຂໍ້ມູນ ເຮົາໃສ່ປີ ຖານຂໍ້ມູນທີ່ເຮົາຕ້ອງການຄິດໄລ່ເນາະ. ຖ້າຫາກວ່າຂໍ້ມູນຂອງພວກເຮົາທີ່ພວກເຮົາສັງລວມນີ້ແມ່ນ 2024 ເຮົາກໍໃສ່ 2024 ເນາະເຈົ້າເນາະ. ຖ້າຫາກວ່າມັນເປັນ 2022 2000 ອີ່ຫຍັງຕ່າງໆ ມັນກໍມີເລືອກໄດ້ເນາະ ຖ້າວ່າເຮົາມີຂໍ້ມູນເຈົ້າ. ແຕ່ທີນີ້ເຮົາຈະໃຊ້ເປັນຂໍ້ມູນ 24 ເນາະ ເພາະວ່າເປັນປີທີ່ຜ່ານມາທີ່ເຮົາມີຂໍ້ມູນຄົບຖ້ວນນະເຈົ້າ. ເຮົາກໍຈະໃສ່ຊື່ເພິ່ນເນາະ ເຮົາກໍອາດຈະກັອບມາໃສ່ເລີຍກໍໄດ້ ຖ້າວ່າເຮົາມີຟອມແບບນີ້. ຊື່ເພິ່ນ ຕຳແໜ່ງເນາະ ເບີໂທລະສັບເນາະ ເຮົາກໍຈະໃສ່ ຖ້າວ່າເພິ່ນໃຫ້ເຮົາມາ. ເພາະວ່າຂ້າພະເຈົ້າຂໍໝາຍເຫດເນາະ ກໍຄືວ່າໃນຊ່ອງທີ່ເຮົາຕ້ອງການຈຳເປັນໃນການຕື່ມຂໍ້ມູນນີ້ແມ່ນຊ່ອງທີ່ເປັນສີສົ້ມເນາະ ເທົ່ານັ້ນ ເພື່ອທີ່ຈະໃຫ້ມັນອອກມາໄດ້ເນາະ. ຖ້າຫາກວ່າເປັນຂໍ້ມູນທີ່ບໍ່ເປັນຊ່ອງສີສົ້ມ ຫຼືວ່າຂໍ້ມູນທີ່ບໍ່ມີກາໝາຍດາວເນາະ ເຮົາອາດຈະບໍ່ຕ້ອງຕື່ມໃຫ້ຄົບຖ້ວນກໍໄດ້ ມັນກໍສາມາດລັນອອກໄດ້ເນາະ. ແຕ່ຖ້າວ່າຄົບຖ້ວນ ຂໍ້ມູນກໍຈະຖືກຕ້ອງເນາະ. ຈະອະທິບາຍເພີ່ມເຕີມມາສຳລັບຂໍ້ມູນທີ່ເປັນໝາຍດາວນະເຈົ້າເນາະ. ຫຼັງຈາກເຮົາແລ້ວແລ້ວເນາະ ໜ້ານີ້ເຮົາກໍມາໜ້າທີສອງ. ໜ້າທີສອງເນາະ ເຮົາກໍຈະມີຄືເກົ່າເນາະ ເປັນສຸກສາລາ ນີ້ແມ່ນສຸກສາລາຢູ່ໃສ? ຢູ່ບໍລິການ ຢູ່ເປັນສຸກສາລາຕຸ້ມລີທົງເນາະ ເຮົາກໍອາດຈະກັອບຕຸ້ມລີທົງໃສ່ໃຫ້ເພິ່ນເລີຍ. ຢູ່ແຂວງສາລະວັນເນາະ ແຂວງສາລະວັນ ແຂວງສາລະວັນ. ເປັນແຂວງສາລະວັນເນາະ ເມືອງຕາໂອ້ຍ ບ້ານຕຸ້ມລີທົງເນາະ. ປີເຄື່ອນໄຫວມາຕັ້ງແຕ່ປີ 2027 ເນາະ ກໍວ່າເພິ່ນເລີ່ມມີການເປີດເປັນສຸກສາລາເນາະ ໃນການເຄື່ອນໄຫວມາຕັ້ງແຕ່ປີ 2027 ເນາະ. ປະເພດສຸກສາລານີ້ກໍຈະມີໂຮງໝໍແຂວງເນາະ ເປັນໂຮງໝໍແຂວງ ໂຮງໝໍເມືອງ ສຸກສາລາ ຄລີນິກ ໂຮງໝໍເອກະຊົນເນາະ. ເຊິ່ງວ່າເຮົາກໍຈະໃສ່ເປັນສຸກສາລາເນາະ ເພາະວ່າເຮົາເປັນສຸກສາລາ ປະເພດສຸກສາລານະເຈົ້າ. ອຸນຫະພູມສະເລ່ຍເນາະ ໂຕນີ້ແມ່ນຂ້າພະເຈົ້າໄດ້ໄປເບິ່ງຢູ່ທີ່ຂໍ້ມູນຂອງທາງກົມອຸຕຸເນາະ ເຊິ່ງວ່າໂຕນີ້ເພິ່ນຂຽນວ່າອຸນຫະພູມສະເລ່ຍແມ່ນ 25 27 ອົງສາເນາະ ແຕ່ວ່າຕາມໄປເບິ່ງນຳ ຂ້າພະເຈົ້າເຂົ້າໄປເບິ່ງນຳອັນ Google ເວັບ ສະພາບອາກາດເນາະ ຂອງ Google ເນາະ ເຂົາເຈົ້າສາມາດຂຽນໄດ້ວ່າຢູ່ໃນເມືອງອັນຕາໂອ້ຍນີ້ເນາະ ແມ່ນອຸນຫະພູມສະເລ່ຍນີ້ ຕ່ຳສຸດນີ້ແມ່ນໃນພາຍໃນປີເນາະ ສົມມຸດວ່າ 2024 ເນາະ 2024 ໝົດປີນີ້ແມ່ນຕ່ຳສຸດນີ້ແມ່ນ 15 ເນາະ ອາດຈະເປັນຊ່ວງເດືອນລະດູໜາວເນາະ ແລ້ວກໍ 36 ເນາະ ຊິເປັນຊ່ວງລະດູ ກໍຊິເປັນຢູ່ໃນຊ່ວງລະດູແລ້ງເນາະ ໂຕນີ້ມັນກໍອອກມາ. ມີພະນັກງານເນາະ, ພະນັກງານເພິ່ນກໍຈະບອກເນາະວ່າພະນັກງານຫ້າຄົນເນາະເຈົ້າ, ຈຳນວນຄົນເຈັບທັງໝົດ 2988 ເນາະ, ຈຳນວນຄົນເຈັບນອນສະເລ່ຍໝົດປີ 97 ເນາະ, 97 ຕຽງ, ກໍຈະໃສ່ 97 ຕຽງເຈົ້າ. ສະກຸນເງິນທ້ອງຖິ່ນເນາະ, ຕົວນີ້ເຮົາກໍຈະໃສ່ເປັນ ມັນຈະມີໂດລາກັບກີບເນາະ, ເຮົາກໍຈະໃສ່ເປັນກີບນະເຈົ້າ. ລະກະອັນສຸດທ້າຍກໍແມ່ນ ໂອ້ ອັນສຸດທ້າຍກໍຊິແມ່ນອັດຕາແລກປ່ຽນເງິນເນາະ, ເຊິ່ງວ່າຕົວນີ້ແມ່ນເຮົາສາມາດ ສົມມຸດວ່າຍົກຕົວຢ່າງວ່າ ຂ້າພະເຈົ້າໃສ່ເປັນ ແຕ່ວ່າເຣດຕົວຈິງແມ່ນເອົາເປັນເຣດຕາມອັດຕາທະນາຄານໃນມື້ນັ້ນເດ້ເນາະ, ມື້ທີ່ເຮົາເຮັດວິເຄາະ. ແຕ່ວ່າຂ້າພະເຈົ້າຂໍອະນຸຍາດເອົາເປັນເລກກົມໆເນາະ, ກໍຄື 22,000 ກີບເນາະ ຕໍ່ 1 ໂດລາເຈົ້າ. ກໍຖືວ່າສຳເລັດແລ້ວໃນຂັ້ນຕອນນີ້. ເຮົາກໍຈະຍ້າຍໄປໃນຂັ້ນຕອນທີສາມເນາະ. ຂັ້ນຕອນທີສາມນີ້ແມ່ນເປັນຂັ້ນຕອນທີ່ໃຫ້ເຮົາຕື່ມຂໍ້ມູນກ່ຽວກັບຂອບເຂດໜຶ່ງ ເອົາຂອບເຂດສາມເນາະເຈົ້າ. ຂອບເຂດໜຶ່ງເນາະ ກໍຈະມີທີ່ຂ້າພະເຈົ້າໄດ້ອະທິບາຍໄປເນາະ, ມີຂອບເຂດເລີ່ມຕົ້ນດ້ວຍການເວົ້າໝາຍຄົງທີ່ເນາະ, ການເວົ້າໝາຍຄົງທີ່. ໂດຍການເວົ້າໝາຍຄົງທີ່ນີ້ແມ່ນ ກ່ອນທີ່ເຮົາຈະຕື່ມໄດ້ ຕອນນີ້ມັນຍັງເປັນສີເທົາໆຂີດນີ້ເນາະເຈົ້າເນາະ, ກໍຄືວ່າມັນຍັງບໍ່ສາມາດໃຫ້ເຮົາຕື່ມຫຍັງບໍ່ໄດ້ເທື່ອ. ເຮົາຈະຕ້ອງໄດ້ມາເປີດຕົວນີ້ກ່ອນ, ກໍຄືມັນຈະມີສີ່ທາງເລືອກເນາະ, ກໍຄືວ່າມັນຈະມີຢູ່ສີ່ທາງເລືອກເນາະ, ມີການຄາດຄະເນ ຂ້າພະເຈົ້າຂໍຂະຫຍາຍໜ້ອຍໜຶ່ງເນາະ ເພື່ອທີ່ຈະອະທິບາຍ. ມີການຄາດຄະເນເນາະ, ບໍ່ຄາດຄະເນ, ບໍ່ມີຂໍ້ມູນ, ບໍ່ມີການຄາດຄະເນຊັບຊ້ອນ, ບໍ່ເກີດຂຶ້ນ. ຖ້າວ່າຂໍ້ມູນຂອງພວກເຮົາແມ່ນເຮົາມີຂໍ້ມູນເນາະ ໂດຍຜ່ານການຄາດຄະເນ ຫຼືບໍ່ຄາດຄະເນ, ເຮົາສາມາດເລືອກທາງເລືອກນີ້ໄດ້. ຖ້າວ່າເຮົາບໍ່ມີຂໍ້ມູນ ເຮົາກໍສາມາດຂຽນຕົວນີ້ໄດ້, ເຮົາກໍສາມາດເລືອກຕົວນີ້. ເພາະໃນການເລືອກແຕ່ລະໂຕເນາະ, ເພາະໃນການເລືອກແຕ່ລະໂຕ ຖ້າຫາກວ່າເຮົາເລືອກການຄາດຄະເນປຸບ ມັນຈະອະນຸຍາດໃຫ້ເຮົາເປີດ ໃຫ້ເຮົາຕື່ມໄດ້. ແຕ່ຖ້າວ່າເຮົາເລືອກຕົວອື່ນເນາະ ມັນກໍຈະປິດໄວ້ຄືເກົ່າ ເພາະວ່າຍ້ອນວ່າເຮົາບໍ່ມີຂໍ້ມູນເນາະເຈົ້າເນາະ. ສະນັ້ນແລ້ວ ເນື່ອງຈາກວ່າເຮົາມີຂໍ້ມູນເນາະ ເຮົາກໍສາມາດເປີດເປັນຄາດຄະເນເນາະ ໂດຍທີ່ວ່າເຮົາຈະມາເບິ່ງວ່າໂຕທີ່ເພິ່ນຕື່ມໃຫ້ເຮົາແມ່ນເປັນໄມ້ຟືນເນາະ, ໄມ້ຟືນ ເປັນເຕົາເຜົາເນາະ, ຂີ້ເຫຍື້ອ. ເຮົາກໍຈະສາມາດມາຕື່ມໃສ່ໄດ້ເລີຍ ເປັນ 400 ເນາະເຈົ້າ, 400. ຫົວໜ່ວຍເປັນຫຍັງ? ຫົວໜ່ວຍເປັນກິໂລກຣາມເນາະ. ຫຼັງຈາກທີ່ເຮົາຕື່ມແລ້ວ ມັນກໍຈະອອກມາໃຫ້ເຮົາເລີຍເນາະ. ຂໍອະນຸຍາດຂະຫຍາຍເນາະ ເພື່ອຈະອະທິບາຍ. 400 ປຸບ ຫາເຮົາຕື່ມແລ້ວ ມັນກໍຈະອອກເລີຍວ່າ ໄມ້ຟືນນີ້ເນາະ 400 ກິໂລກຣາມນີ້ ມັນຜະລິດທາດໄອເຮືອນແກ້ວນີ້ ແຕ່ລະປະເພດນີ້ເທົ່າໃດ? ມັນກໍຈະອອກມາໃຫ້ເຮົາເລີຍເນາະ. ສົມມຸດວ່າເຮົາລອງເບິ່ງວ່າເຮົາຢາກລອງເປັນ 500 ມັນກໍຈະເພີ່ມຂຶ້ນເນາະເຈົ້າເນາະ ເປັນ 700 ກໍເພີ່ມຂຶ້ນເນາະເຈົ້າ. ສະນັ້ນແລ້ວ ສູດມັນຈະໂອໂຕ້ແລ້ວເນາະເຈົ້າເນາະ, ຕົວນີ້ມັນຈະອັດຕະໂນມັດເນາະ, ບໍ່ໄດ້ມີການຄິດໄລ່ໂດຍມື ຫຼື ຄິດໄລ່ດ້ວຍຕົວເຮົາເອງເນາະ. ເພາະວ່າສູດນີ້ແມ່ນພັດທະນາ ແລະ ຄິດຄົ້ນມາໂດຍຊ່ຽວຊານທາງຕ່າງປະເທດເພິ່ນແລ້ວເນາະ, ແມ່ນເພິ່ນມີແຕ່ວ່າເຮົາຕື່ມຂໍ້ມູນໃນໂຊນສີສົ້ມນີ້ ເພິ່ນ ມັນກໍຈະອອກໃຫ້ເຮົາເລີຍ. ສະນັ້ນແລ້ວ ຕົວນີ້ເຮົາກໍຕື່ມ 400 ເນາະເຈົ້າເນາະ. ຫຼັງຈາກນັ້ນກໍຊິມາ ຕໍ່ໄປເນາະ ກໍຊິເປັນເຄື່ອນທີ່ເນາະ, ເຄື່ອນທີ່ກໍຄືເກົ່າເນາະເຈົ້າເນາະ. ຕົວນີ້ເຮົາກໍມາຕື່ມ ເລືອກເປັນຄາດຄະເນເນາະ, ມັນກໍຈະອະນຸຍາດໃຫ້ເຮົາຕື່ມໄດ້. ເຮົາກໍຈະໃສ່ເປັນນ້ຳມັນກາຊວນເນາະ, ນ້ຳມັນກາຊວນເພິ່ນນີ້ແມ່ນເພິ່ນໃຊ້ໄປ ອັນນີ້ເພິ່ນສູນເນາະ, ຊິຂຽນກໍໄດ້ ຫຼື ບໍ່ຂຽນກໍໄດ້ເນາະເຈົ້າເນາະ. ຖ້າວ່າສູນ ນ້ຳມັນໄດຊັງແມ່ນ 672 ເນາະ, ນ້ຳມັນ ອັນນີ້ແມ່ນ 120 ເນາະ, ນ້ຳມັນກາຊວນ. ຫົວໜ່ວຍຄືເກົ່າເນາະເຈົ້າ, ເປັນລິດເນາະ ຕົວນີ້. ມັນກໍຊິອອກມາໃຫ້ເຮົາໂອໂຕ້ຄືກັນເນາະ ແຕ່ລະທາດເຈົ້າ. ຕົວຕໍ່ໄປເນາະເຈົ້າ, ສຳລັບເກີດຈາກສານການຮົ່ວໄຫຼຂອງທາດໄອເຮືອນແກ້ວເນາະ, ລະບົບທຳຄວາມເຢັນເນາະ ຕົວນີ້. ຕົວນີ້ຂ້າພະເຈົ້າຂໍຂະຫຍາຍກ່ອນເນາະ. ຕົວນີ້ແມ່ນຫຼັງຈາກທີ່ເຮົາຕື່ມວ່າຄາດຄະເນ ຖ້າວ່າເຮົາມີຂໍ້ມູນເນາະ, ເຮົາຄາດຄະເນປຸບ ໂຕເຮົາບໍ່ມີໝ່ອງຕື່ມເນາະເຈົ້າ, ຕົວນີ້ມັນຈະຕ່າງເນາະ, ເຮົາຕື່ມບໍ່ໄດ້ເນາະ. ເຮົາຕ້ອງໄດ້ມາຄລິກໃສ່ໂຕຕື່ມຂໍ້ມູນໃສ່ແບບຟອມເນາະ, ແບບຟອມຄູລິງ ຫຼືວ່າແບບຟອມຄວາມເຢັນເນາະ. ເຊິ່ງເຮົາຄລິກປຸບ ມັນຈະພາເຮົາໄປສູ່ໜ້ານີ້ເນາະ ໜ້ານີ້ແລ້ວ ເຮົາຈະສັງເກດໄດ້ວ່າ ມັນຈະມີຫົວຂໍ້ທີ່ເປັນໄມ້ດາວເນາະ ທີ່ຂ້າພະເຈົ້າເຄີຍອະທິບາຍກ່ອນໜ້ານີ້ເນາະ ວ່າໄມ້ດາວແມ່ນຂໍ້ມູນທີ່ຈຳເປັນໃນການຕື່ມເນາະ ແລ້ວກະມັນຈະມີຂໍ້ມູນທີ່ບໍ່ຈຳເປັນເນາະ ກໍຄືຂໍ້ມູນທີ່ເປັນບໍ່ມີໄມ້ດາວນີ້ ບໍ່ຕື່ມ ຫຼືຕື່ມກໍບໍ່ມີບັນຫາເນາະ ສຳລັບ serial number ຫຼືວ່າລາຍການບັນຊີ ຖ້າວ່າເຮົາບໍ່ຮູ້. ເຊິ່ງໂຕນີ້ຂ້າພະເຈົ້າກະໄດ້ເອົາ ສຳລັບຂ້າພະເຈົ້າເອງເນາະ ຂ້າພະເຈົ້າກະໄດ້ເອົາຂໍ້ມູນໂຕນີ້ແຫຼະເຈົ້າ ມາຕື່ມໃສ່ເນາະ ເຊິ່ງວ່າ ຍົກຕົວຢ່າງວ່າຕູ້ແຊ່ເນາະ ຕູ້ແຊ່ເພິ່ນມີສອງຕູ້ເນາະ ຂ້າພະເຈົ້າກໍຊູມໄປເບິ່ງເນາະ. ຕູ້ແຊ່ເພິ່ນນີ້ແມ່ນ ໂຕນີ້ແມ່ນເພິ່ນໃຊ້ R600 ເນາະ ເສັດແລ້ວເຂົາເຈົ້າກໍມາຕື່ມໃສ່ໂຕນີ້ເລີຍ ເປັນຕູ້ແຊ່ເນາະ ຕູ້ແຊ່ເກັບວັກຊີນເນາະ ເພິ່ນມີສອງຕູ້ແຊ່ເນາະເຈົ້າ ກັບຕູ້ເຢັນທົ່ວໄປເນາະ ກັບຕູ້ເຢັນທົ່ວໄປ. ແລ້ວເຮົາກໍມາເບິ່ງກ່ອນເນາະ ມີສອງໜ່ວຍເນາະ ເປັນຕູ້ແຊ່ເນາະ ຕູ້ແຊ່ມີສອງໜ່ວຍ ໂຕນີ້ກັບໂຕນີ້ເນາະ ເຮົາກໍເລື່ອນໄປເບິ່ງເນາະ ໂຕນີ້ໃຊ້ເປັນ R600 ເນາະ ໂຕນີ້ກໍໃຊ້ເປັນ R134A ເນາະ. ສະນັ້ນແລ້ວ ຕູ້ແຊ່ວັກຊີນນີ້ແມ່ນເພິ່ນມີສອງເນາະ ແລ້ວເພິ່ນໃຊ້ເປັນ RHFC ເນາະ 134A ເນາະ ໂຕທີໜຶ່ງ ໂຕທີສອງແມ່ນ R600 ເຮົາກໍເລື່ອນລົງມາເນາະ 600A ເນາະເຈົ້າ. ໂຕນີ້ຕື່ມບໍ່ຕື່ມກໍໄດ້ເນາະເຈົ້າເນາະ ແຕ່ຖ້າທາງທີ່ດີກໍຕື່ມໃຫ້ຄົບເນາະເຈົ້າ. ສຳລັບຂ້າພະເຈົ້າ ຂ້າພະເຈົ້າກໍມັກຕື່ມໃຫ້ຄົບ ກໍຄືອຸປະກອນນີ້ຖືກເຕີມສານໃຫ້ຄວາມເຢັນຫຼືບໍ່? ຂ້າພະເຈົ້າຄິດວ່າມັນບໍ່ໄດ້ມີການຖືກຕື່ມທຸກປີເນາະເຈົ້າເນາະ ເຊິ່ງວ່າທາງພະນັກງານພາກລັດເພິ່ນກະ ທີ່ວ່າເກັບກຳຂໍ້ມູນໃຫ້ເພິ່ນກະບໍ່ຊາບເນາະ ເຊິ່ງວ່າໂຕນີ້ບໍ່ໄດ້ມີການເກັບກຳຂໍ້ມູນເນາະ. ສະນັ້ນຂ້າພະເຈົ້າຂໍຄາດຄະເນວ່າເປັນບໍ່ໄດ້ມີການເຕີມສານເນາະ ເພາະວ່າກໍຄືກັບພວກແອ ເຮົາກໍບໍ່ໄດ້ເຕີມທຸກປີເນາະ ເຕີມນ້ຳຢາແອກໍບໍ່ໄດ້ເຕີມທຸກປີເນາະເຈົ້າເນາະ. ສະນັ້ນແລ້ວກໍເລີຍວ່າບໍ່ແມ່ນ. ແລ້ວບັດນີ້ serial number ຖ້າວ່າມີເນາະ ກໍຄືເບິ່ງນີ້ ມັນຈະມີ serial number ເນາະເຈົ້າເນາະ serial no 20022 ໂຕນີ້ກະ serial no 1786 ເນາະເຈົ້າເນາະ ກະຕື່ມໃສ່ກໍໄດ້ ເພື່ອໃຫ້ມັນຄົບຖ້ວນເນາະເຈົ້າເນາະ ກະຕື່ມໃສ່. ແລ້ວມັນກໍຈະມີວ່າປະລິມານສານທີ່ເຕີມໃໝ່ເນາະ ຖ້າຫາກວ່າເຮົາບໍ່ໄດ້ມີການເຕີມສານເນາະ ໂຕນີ້ເຮົາຕື່ມເປັນສູນເນາະເຈົ້າເນາະ. ໂອ້ ຖ້າວ່າເປັນສູນເພິ່ນບໍ່ໃຫ້ຕື່ມເນາະ ສະນັ້ນແລ້ວກໍຖືວ່າເຮົາບໍ່ຕ້ອງຕື່ມເນາະ ຖ້າວ່າເຮົາບໍ່ຮູ້ເນາະ. ແຕ່ຖ້າວ່າ ຍົກຕົວຢ່າງເນາະ ໃນກໍລະນີທີ່ຂ້າພະເຈົ້າຈະນຳສະເໜີ ເພາະວ່າຂ້າພະເຈົ້າຢາກໃຫ້ທຸກທ່ານເຂົ້າໃຈວິທີການປະຍຸກໃຊ້ເນາະ ໃນແຖວນີ້ ໃນແຖວໃນຖັນນີ້ວ່າເຮົາຕ້ອງຕື່ມຫຍັງ. ສົມມຸດວ່າເຮົາມີຂໍ້ມູນ ເຮົາກໍໄປເບິ່ງວ່າເພິ່ນໃຊ້ R600A ນີ້ ເພິ່ນໃຊ້ໄປ 0.065 ກິໂລກຣາມເນາະ ສ່ວນໂຕນີ້ເພິ່ນໃຊ້ໄປ 0.120 ເນາະ ກິໂລກຣາມ ກໍເປັນລິດເນາະ ກໍຖືວ່າຄື ສະນັ້ນແລ້ວ ມັນຈະເປັນກິໂລກຣາມໃຫ້ເນາະເຈົ້າ ຫົວໜ່ວຍຈະມີເປັນກິໂລກຣາມເນາະເຈົ້າເນາະ. ເຮົາກໍສາມາດຕື່ມໄດ້ເປັນ ໂຕໜຶ່ງເປັນ 0.12 ເນາະ ໂຕໜຶ່ງເປັນ 0.065 ກິໂລກຣາມເນາະເຈົ້າເນາະ. ມັນກໍຈະອອກມາໃຫ້ເນາະ ວ່າຄວາມເປັນໄປໄດ້ທີ່ຈະເກີດໂລກຮ້ອນແມ່ນຈາກອາຍທາດນີ້ເນາະ ເພາະວ່າສູດຂອງເພິ່ນໃນການຄິດໄລ່ໂຕນີ້ນີ້ແມ່ນເພິ່ນຈະເອົາປະເພດເນາະ ປະເພດນີ້ຈະມີຄ່າ ປະເພດຂອງເພິ່ນນີ້ກໍຈະມີ ປະເພດຂອງເພິ່ນເນາະ ປະເພດຂອງເພິ່ນນີ້ກໍຈະມີຄ່າອັນນີ້ຕ່າງກັນເນາະ ເຊິ່ງວ່າຄ່າອັນນີ້ຕ່າງກັນ ມັນກະສານເຕີມກັບເຊີນຕ່າງກັນ ຈະເຮັດໃຫ້ຄ່າໂຕນີ້ອອກມາຕ່າງກັນ ເຮັດໃຫ້ການປ່ອຍອອກມານີ້ກໍຈະຕ່າງກັນນະເຈົ້າ. ຍົກຕົວຢ່າງເນາະເຈົ້າ. ເຈົ້າ ອີກອັນໜຶ່ງເນາະ ແມ່ນອີກອັນໜຶ່ງຂອງເພິ່ນນີ້ກໍຈະແມ່ນເ ປັນຕູ້ເຢັນເນາະ ຕູ້ເຢັນທົ່ວໄປເນາະ ເຊິ່ງວ່າທີ່ເພິ່ນຖ່າຍມານີ້ກໍຖືວ່າ ອາດຈະຍັງບໍ່ແມ່ນເນາະ ເພາະວ່າສິ່ງທີ່ຂ້າພະເຈົ້າຕ້ອງການລະແມ່ນເປັນແບບນີ້ເນາະ ເປັນ ອາດຈະຢູ່ຂ້າງຫຼັງພຸ້ນເນາະ. ອັນນີ້ແມ່ນເພິ່ນຖ່າຍເປັນສະຫຼາກປະຢັດມາເນາະ ສະຫຼາກອັນປະຢັດໂດຍຜ່ານມາດຕະຖານການໄຟຟ້າຂອງໄທໃນການ Energy Efficiency ເຮົາເນາະ ກະຊວງພະລັງງານນະ ທີ່ວ່າໄດ້ສະຫຼາກຫ້າດາວເນາະ ສະຫຼາກການປະຢັດໄຟເນາະ ແຕ່ວ່າຍັງບໍ່ແມ່ນເນາະ ໂຕນີ້. ສະນັ້ນແລ້ວ ເຮົາກໍໃສ່ເປັນຕູ້ເຢັນເນາະ ເປັນຕູ້ເຢັນ ຕູ້ເຢັນເນາະ ເຊິ່ງວ່າຕູ້ເຢັນໃນທົ່ວໄປໃນບ້ານເຮົານີ້ແມ່ນເຮົາຈະໃຊ້ສານຄືກັບໂຕນີ້ເນາະ ສານ R600a ເນາະ. ເຮົາກໍລອງໂຕນີ້ ຖ້າວ່າເຮົາມີຂໍ້ມູນເນາະ ກໍຄືກັບເຮົານຳໃຊ້ລັກສະນະດຽວກັນເນາະ. ວິທີການກໍຄືວ່າເບິ່ງສະຕິກເກີ ຄືວ່າຂ້າພະເຈົ້າຍົກຕົວຢ່າງສະຕິກເກີໂຕໜຶ່ງເນາະ ທີ່ຂ້າພະເຈົ້າຫາມານຳອິນເຕີເນັດເນາະ ເປັນຕູ້ເຢັນຂະໜາດປົກກະຕິເນາະ ບ້ານເຮົາໃຊ້ເປັນເຕີມສານປະມານ 0.03 ເນາະ ມັນກໍຈະອອກມາໃຫ້ເຮົາເປັນ 0.09 ເນາະ ຖືວ່າໜ້ອຍຫຼາຍເນາະ. ຖືວ່າທາດນີ້ມັນມີການປ່ອຍຜົນກະທົບຕໍ່ກັບສະພາບອາກາດນີ້ຖືວ່າໜ້ອຍເນາະ ຖ້າທຽບກັບສານ HFC-134a ນີ້ອັນຕະລາຍເນາະ ສານຕູ້ແຊ່ເກັບວັກຊີນໂຕນີ້ ຖ້າວ່າຫຼຸດຜ່ອນໄດ້ກໍຖືວ່າເປັນການດີເນາະເຈົ້າ. ຫຼັງຈາກເຮົາຕື່ມມາແລ້ວເນາະ ເຮົາກໍກັບມາສູ່ ຄລິກເຂົ້າໂຕນີ້ເນາະ ກັບຄືນໄປສູ່ຂັ້ນຕອນທີສາມເນາະ. ມັນກໍຊິອອກໃຫ້ເຮົາເນາະວ່າ ມັນອອກໃຫ້ເຮົາວ່າ ມີການປ່ອຍທັງໝົດນີ້ແມ່ນ 171 ເນາະ ໂອໂຕ້ເລີຍ ເພາະວ່າໝວດໝູ່ມາຈາກພາຍໃນແດ່ ມາຈາກຕູ້ແຊ່ເກັບວັກຊີນເນາະ 172 99.9% ແລ້ວກໍຕູ້ເຢັນນີ້ມີແຕ່ 0.1% ບໍ່ຮອດກິໂລກຣາມຊັ້ນເນາະ ຖືວ່າມາຈາກຕູ້ແຊ່ວັກຊີນເນາະ ເພາະວ່າເນື່ອງຈາກວ່າສານໂຕນີ້ແມ່ນຖືວ່າກິນໄປຫຼາຍເລີຍເນາະເຈົ້າ. ສຳລັບອາຍທາງການແພດເນາະ ອາຍທາງການແພດນີ້ແມ່ນການຄາດຄະເນກັນເນາະ ເຊິ່ງວ່າຕື່ມຄືກັນເນາະ ຄາດຄະເນ ຄລິກເຂົ້າໂຕນີ້ຄືເກົ່າ. ຖ້າຫາກວ່າໃຜຍັງຈື່ສິ່ງທີ່ຂ້າພະເຈົ້າອະທິບາຍໄດ້ເນາະ ກໍຄືວ່າສານທີ່ວ່າຫຼັກໆແມ່ນຈະປ່ອຍມົນລະພິດນີ້ແມ່ນມີ N2O ເນາະ ມີໄນຕຣັດອອກໄຊກັບ O2 ເນາະ ບັນຈຸ 50-50 ເນາະ. ໂຕນີ້ແມ່ນພວກຢາສະຫຼົບເນາະ ອາຍແກັສຢາສະຫຼົບ ເຊິ່ງວ່າຖ້າບໍ່ມີກໍຂຽນສູນໃສ່ CO2 ສູນ ຂຽນສູນໃສ່ ອັນນີ້ກໍຂຽນສູນໃສ່ ຖືວ່າມັນບໍ່ປ່ອຍເນາະໂຕນີ້. ຫຼັງຈາກນັ້ນເຮົາກໍມາຂອບເຂດທີສອງເນາະ. ສຳລັບຂອບເຂດທີໜຶ່ງແມ່ນໝົດແລ້ວເນາະເຈົ້າເນາະ ມີປະມານເທົ່ານີ້ເນາະ ຖືວ່າເຮົາຄົບຖ້ວນແລ້ວ. ບັດນີ້ເຮົາກໍມາຂອບເຂດທີສອງເນາະເຈົ້າ. ບັດນີ້ຂອບເຂດທີສອງນີ້ແມ່ນເຮົາຈະເປັນໄຟເນາະ ການຊື້ໄຟເນາະ ຫຼັກໆການຊື້ໄຟ ເຮົາກໍຄືເກົ່າເນາະ ມາຂຽນໃສ່ການຄາດຄະເນເນາະ ຄາດຄະເນເນາະເຈົ້າ ຄາດຄະເນ. ຫຼັງຈາກຄາດຄະເນແລ້ວ ເຮົາກໍໄປເບິ່ງຟອມເຮົາເນາະ ເບິ່ງຟອມເຮົາ ຟອມເຮົາແມ່ນຄາດຄະເນແມ່ນມີຢູ່ 3366 ກິໂລວັດເນາະ 3366 ກິໂລວັດ. 336 ກິໂລວັດເນາະ ຖືວ່າຂອບເຂດທີສອງແມ່ນໝົດເທົ່ານີ້ເນາະເຈົ້າເນາະ ມີແຕ່ການຊື້ໄຟຟ້າທີ່ວ່າຂ້າພະເຈົ້າອະທິບາຍໄປເນາະເຈົ້າ. ເຮົາກໍມາຂອບເຂດທີສາມເນາະ ຂອບເຂດທີສາມກໍຈະມີການເດີນທາງເພື່ອທຸລະກິດເນາະ ຂັ້ນຕອນທຳອິດນະ ເຮົາກໍໃສ່ຄາດຄະເນຄືເກົ່າ ແລ້ວເຮົາກໍມາຄລິກໃສ່ ຕື່ມໃສ່ຟອມໂຕນີ້ເນາະເຈົ້າເນາະ ຄລິກໃສ່ໂຕນີ້ ມັນກໍຈະມີບອກເນາະວ່າຟອມເຮົານີ້ແມ່ນມີການຂົນສົ່ງໄລຍະທາງ ມີການເດີນທາງຈັກຄັ້ງໃນປີລາຍງານເນາະເຈົ້າເນາະ. ເຊິ່ງວ່າເຮົາກໍມາເບິ່ງຟອມເຮົາເນາະ ວ່າເພິ່ນໃຫ້ເຮົາມາເປັນປະເພດໃດ. ການເດີນທາງເພື່ອທຸລະກິດເນາະ ແມ່ນການເດີນທາງເພື່ອໄປຝຶກອົບຮົມ ປະຊຸມ ສຳມະນາເນາະ ເພິ່ນໃຊ້ລົດຈັກເນາະ ເປັນສ່ວນຫຼາຍເນາະ 34 ກໍໝາຍຄວາມວ່າເພິ່ນໃຊ້ເປັນ ເຮົາກໍເລີຍເນາະ ເປັນລົດສ່ວນໂຕເນາະ ເປັນລົດຍົນສ່ວນໂຕເນາະ ເພິ່ນໃຊ້ເປັນລົດຈັກເນາະ ເຮົາກໍຂຽນໃສ່ລົດຈັກ 34. 12 ຄັ້ງຕໍ່ປີເນາະ ມັນກໍຈະອອກມາໃຫ້ເຮົາເປັນໄລຍະລວມ 816 ເນາະ 816 ຕໍ່ປີ ກໍຖືວ່າສຳເລັດເນາະ ສຳລັບການເດີນທາງເພື່ອໄປຝຶກອົບຮົມເນາະ ໄປປະຊຸມເນາະ ວຽກທາງການ ມັນກໍຈະອອກມາໃຫ້ເຮົາເນາະ ຖ້າເຮົາມີອັນດຽວ ມັນກໍຈະອອກມາງ່າຍເລີຍ ເອົາອັນດຽວໃຫ້ເຮົາເລີຍເດ້ ກໍຈະອອກໂອໂຕ້ ຄິດໄລ່ໂອໂຕ້ເລີຍວ່າ ມີລົດຈັກເນາະ ເດີນທາງ 816 ຕໍ່ປີ ການປ່ອຍແກັສເຮືອນແກ້ວແມ່ນ 105 ກິໂລຕັນ ທຽບເທົ່າ CO2 ເນາະ ສັດສ່ວນ ເພາະວ່າເຮົາມີຕົວດຽວ ມັນກໍກາຍເປັນ 100% ເນາະ. ຕໍ່ມາການເດີນທາງຂອງພະນັກງານເນາະ ຄືເກົ່ານະ ຄາດຄະເນປຸບ ເຮົາກໍຄລິກໃສ່ບ່ອນນີ້ ຄືກັນເນາະ ຫຼັກການດຽວກັນ ເຮົາກໍໄປເບິ່ງຟອມບາດນີ້ ຟອມແມ່ນການເດີນທາງພະນັກງານແມ່ນ 34 ຫົກຄັ້ງຕໍ່ເດືອນເນາະ. ຕົວນີ້ເພິ່ນໃຫ້ເຮົາເປັນລາຍເດືອນເນາະ ແຕ່ວ່າທີ່ຈິງແລ້ວ ຖ້າວ່າໃຫ້ຖືກຕ້ອງອີ່ຫຼີແມ່ນ ເຮົາຕ້ອງເອົາເປັນລາຍ ເພິ່ນອາດຈະຂໍໃຫ້ເພິ່ນເອົາເປັນລາຍອາທິດໃຫ້ເຮົາເນາະ ແຕ່ວ່າກໍບໍ່ເປັນຫຍັງ ເພິ່ນເອົາເປັນລາຍເດືອນໃຫ້ເຮົາ ມັນກໍສາມາດຄິດໄລ່ໄດ້ເນາະເຈົ້າເນາະ. ເຈົ້າເນາະ ເຊິ່ງວ່າວິທີການຄິດໄລ່ເນາະ ຖ້າວ່າເພິ່ນໃຫ້ເຮົາມາເປັນເດືອນເນາະ ເພາະວ່າຄືທີ່ຂ້າພະເຈົ້າເຄີຍຢ້ຳໄປເນາະວ່າ ຟອມເຮົາກໍອາດຈະຍັງບໍ່ທັນລະອຽດຄັກແນ່ເນາະ ທີ່ຈະຈຳນວນຄັ້ງເຮົາບໍ່ ທີ່ເຖິງວ່າເຮົາຈະໃຫ້ຕົວຢ່າງເພິ່ນໄປເນາະວ່າໃຫ້ເປັນອາທິດ ແຕ່ວ່າເພິ່ນຂຽນມາເປັນເດືອນ ແຕ່ເຮົາ ເຖິງວ່າເຮົາກໍສາມາດເອົາມາຄິດໄລ່ໄດ້ເນາະ ເຊິ່ງວ່າສູດຄິດໄລ່ກໍບໍ່ຍາກເນາະ ເພາະວ່າຂ້າພະເຈົ້າຂໍຂຽນໃສ່ອັນຕົວນີ້ເລີຍເນາະ ວ່າຍົກຕົວຢ່າງເປັນບັດສີຟ້າ ຍົກຕົວຢ່າງວ່າເຮົາມີໄລຍະທາງເນາະ 34 ເຮົາມີອັນນັ້ນແມ່ນຫົກຄັ້ງຕໍ່ເດືອນເນາະ ຫົກຄັ້ງຕໍ່ເດືອນ ໝາຍຄວາມວ່າໃນໜຶ່ງປີເນາະ ເພາະວ່າເຮົາຕ້ອງການຂໍ້ມູນເປັນປີເນາະ ອັນຂໍ້ມູນເຮົາເປັນ 12 ເດືອນເນາະ ໜຶ່ງປີນີ້ແມ່ນມີຢູ່ 52 weeks 52 week ຫານ 12 ເທົ່າກັບ 4.345 ນະເຈົ້າ 4.345 ປຸບ ບັດນີ້ຫົກເດືອນ ຫົກຄັ້ງຕໍ່ເດືອນເນາະ ໝາຍຄວາມວ່າທິດໜຶ່ງນີ້ແມ່ນເອົາຫົກເນາະ ຫົກມາຫານໃຫ້ກັບ 4.35 ເທົ່າກັບເທົ່າໃດ? ສີ່ຫານຈຸດ 35 ເນາະ ກໍຈະເທົ່າກັບ 1.38 ເນາະເຈົ້າ. ເຂົ້າໃຈບໍ່ທຸກທ່ານ? ເອົາໃໝ່ເນາະ ເອົາໃໝ່ ເພື່ອໃຫ້ເຂົ້າໃຈນຳກັນ. ເນາະ ກໍຄືວ່າເຮົາມີ 34 ເນາະ distance ເຮົາມີໄລຍະທາງ 34 ຈຳນວນຄັ້ງຕໍ່ເດືອນແມ່ນຫົກເນາະ ທິດໜຶ່ງຫັ້ນມີ 52 ເນາະ 52 ຫານ 12 ເນາະ ເພາະວ່າມີ 12 ເດືອນເນາະ 52 ຫານ 12 ມີ 12 ເດືອນ ໝາຍຄວາມວ່າທິດໜຶ່ງ ຄ່າສະເລ່ຍຂອງທິດໜຶ່ງຕໍ່ເດືອນນີ້ແມ່ນອອກຢູ່ 4.345 ເນາະ 4.345 ເພາະວ່າເປັນ 52 ເພາະວ່າເປັນ 52 52 ຫານ 12 ເທົ່າກັບ 4.345 ເນາະ ແລ້ວຫຼັງຈາກນັ້ນແມ່ນເດີນທາງຕໍ່ອາທິດແມ່ນຫົກເນາະ ຫົກເດືອນ ໝາຍຄວາມວ່າຫົກນີ້ແມ່ນຫົກຄັ້ງຕໍ່ເດືອນເນາະ ແລ້ວເຮົາໄດ້ອັນສີ່ຈຸດ ອັນນັ້ນແມ່ນ ກໍຖືວ່າຫານ 12 ເນາະ ຫານ 12 ແລ້ວອອກເປັນສະເລ່ຍຕໍ່ເດືອນເນາະ ສະເລ່ຍຕໍ່ເດືອນກໍເປັນຕົວນີ້ເນາະ ຕົວນີ້ແມ່ນສະເລ່ຍຕໍ່ເດືອນເນາະ ສະເລ່ຍຕໍ່ເດືອນ ຄ່າເດີນທາງສະເລ່ຍຕໍ່ເດືອນ ຖ້າວ່າເປັນ 52 ຫານ 12 ແມ່ນ 4.345 ຈະເທົ່າກັບເທົ່າໃດທຸກທ່ານ? ໃສ່ຈະຄິດໄລ່ເນາະ 6 6 ຫານ 4.345 ອອກຢູ່ ອອກຢູ່ 1.38. ໝາຍຄວາມວ່າເນາະ ຄວາມຖີ່ຕໍ່ອາທິດນີ້ແມ່ນ ເດີນທາງຕໍ່ອາທິດນີ້ແມ່ນສະເລ່ຍຂອງ 6 ເດືອນ ຫົກຄັ້ງຕໍ່ເດືອນນີ້ແມ່ນອອກຢູ່ 1.38 ເນາະ. ສະນັ້ນແລ້ວ 1.38 ນີ້ແມ່ນໂຕນີ້ ຂຽນໃສ່ ໂຕນີ້ກໍຈະເປັນ 34 ເນາະ 34 ເດີນທາງດ້ວຍລົດ ລົດຫຍັງ ເພິ່ນກໍຈະບອກລົດ ພະນັກງານເນາະ ລົດຈັກເນາະ ລົດຈັກ ກໍເຮົາກໍໃສ່ລົດຈັກໃຫ້ເພິ່ນຄືເກົ່າເນາະ. ເຈົ້າ ສຳເລັດເນາະ. ຂໍອະນຸຍາດລົບໂຕນີ້ນະເຈົ້າ. ໂດຍ ຕາມນີ້ລະເຈົ້າ ວິທີຄິດໄລ່ຄ່າວໆ. ຖ້າວ່າເພິ່ນເອົາໃຫ້ເຮົາເປັນຈຳນວນເດືອນ ເຮົາຕ້ອງໄດ້ມາຄິດໄລ່ຫາສູດເປັນອາທິດເນາະ ເຊິ່ງວ່າສູດດຽວຂ້າພະເຈົ້າ ຖ້າວ່າບໍ່ເຂົ້າໃຈເນາະ ກະອາດຈະແຊັດຖາມຂ້າພະເຈົ້າໄດ້ສ່ວນໂຕເນາະ. ໂຕນີ້ຂ້າພະເຈົ້າຈະຂຽນໃຫ້ເປັນ ຫຼືວ່າດຽວຂ້າພະເຈົ້າຈະແນບໃສ່ເປັນໂນ້ດໃຫ້ຕ່າງຫາກເນາະ ຈະມີໂນ້ດຕິດກັບອັນໄຟລ໌ຂໍ້ມູນໃຫ້ຕື່ມເນາະ. ໂຕນີ້ນະ ວິທີ ສູດວິທີການຄິດໄລ່ ຖ້າວ່າເພິ່ນເອົາໃຫ້ເປັນເດືອນນະເຈົ້າ. ບັດນີ້ເຮົາກໍມາຕໍ່ໄປເປັນການເດີນທາງຂອງຄົນເຈັບ. ບັດນີ້ຄົນເຈັບຄືເກົ່າເນາະ ກໍໃສ່ຄາດຄະເນ ເຮົາກໍໃສ່ ມາເບິ່ງຟອມເຮົາ ຄົນເຈັບເພິ່ນເປັນລົດໃຫຍ່ລົດຈັກເນາະ ເຮົາກໍໃສ່ລົດສ່ວນໂຕເນາະ. ທີ່ຈິງໂຕນີ້ແມ່ນຖືວ່າຂໍ້ມູນເຮົາຍັງບໍ່ລະອຽດເນາະ ເພາະວ່າເຮົາບໍ່ແບ່ງບໍ່ໄດ້ເນາະວ່າ 34 ນີ້ແມ່ນລົດໃຫຍ່ຈັກເປີເຊັນ ລົດຈັກຈັກເປີເຊັນເນາະ ໂຕນີ້ເພິ່ນບໍ່ໄດ້ບອກເຮົາ. ສະນັ້ນແລ້ວ ເພື່ອເປັນຄວາມງ່າຍເນາະ ໃນບົດຕົວຢ່າງນີ້ ຂ້າພະເຈົ້າຂໍໃສ່ເປັນລົດໃຫຍ່ເນາະ ລົດໃຫຍ່ສ່ວນໂຕເນາະ ໃສ່ກາຊວນເນາະ ເພາະວ່າໃສ່ກາຊວນ 34 ກິໂລແມັດເນາະ. 34 ກິໂລແມັດ ໃສ່ເປັນຈຳນວນຄັ້ງແມ່ນ 34 ເນາະ 34 ຄືກັນເນາະ. ບັດນີ້ເຮົາເບິ່ງຂໍ້ເຮົາ ຈຳນວນຄັ້ງ 34 ນີ້ແມ່ນຕໍ່ຫຍັງ? 34 ຕໍ່ຫ້າຄັ້ງຕໍ່ເດືອນ ຈຳນວນຄັ້ງຂອງເພິ່ນເນາະ. ເຈົ້າ ເມື່ອເຮົາເຫັນວ່າເນາະ ເປັນຫ້າຄັ້ງຕໍ່ເດືອນເນາະ ເຮົາກໍໃສ່ເປັນຈຳນວນຄັ້ງເນາະ ຫ້າຄັ້ງຕໍ່ເດືອນເລີຍໂຕນີ້ ເພາະວ່າສິ່ງທີ່ເຮົາຕ້ອງການແມ່ນເຮົາມາ ກັບມາທີ່ຂໍ້ມູນນີ້ ແລ້ວເຮົາມາຕື່ມໃສ່ໂຕນີ້ນະເຈົ້າ. ເປັນຂໍ້ມູນແມ່ດາວເນາະ ທີ່ເຮົາຈຳເປັນຕ້ອງຕື່ມເນາະ ແມ່ດາວ. ຊ່ວງທົດລອງເນາະ ເຮົາເປັນ 1 ເດືອນ ເຈົ້າ ເຮົາໃສ່ເປັນ 1 ເດືອນເນາະເຈົ້າ ໂຕນີ້. ໝາຍຄວາມວ່າເພິ່ນມານີ້ແມ່ນຫ້າຄັ້ງຕໍ່ເດືອນເນາະ ໄລຍະທົດລອງແມ່ນ 1 ເດືອນ ຈະອອກມາເປັນຂໍ້ມູນໂຕນີ້ນະເຈົ້າ. ກໍຖືວ່າ ຕໍ່ມາກໍຈະແມ່ນເລື່ອງຂີ້ເຫຍື້ອເນາະ ແຕ່ວ່າສຳລັບ Excel ເຮົາແມ່ນຈະເປັນຕ່ອງໂສ້ສະໜອງພິເສດກ່ອນເນາະເຈົ້າ. ຕ່ອງໂສ້ສະໜອງພິເສດເຮົາກໍມາຄາດຄະເນຄືເກົ່າ ຕື່ມຂໍ້ມູນໃສ່ຟອມໂຕນີ້ຄືເກົ່ານະເຈົ້າ. ຟອມ ຖ້າທີ່ເຮົາກົດປຸ່ມນີ້ໃສ່ ມັນກໍຈະອອກມາເປັນຂໍ້ມູນນີ້ນະເຈົ້າ ຂໍ້ມູນທີ່ເຮົາໃຫ້ທາງສາທາເມືອງເກັບກຳໃຫ້ເນາະ ໂຕນີ້ ຂໍທາງສາທາເມືອງເພິ່ນ ເຮົາກໍເປີດຂຶ້ນມາເນາະ ເປັນໂຕນີ້ນະເຈົ້າເນາະ ເປັນຟອມ ເປັນຟອມ ເປັນຟອມໂຕນີ້ນະເຈົ້າເນາະ ຟອມເກັບກຳຂໍ້ມູນເພີ່ມເຕີມສຳລັບຫ້ອງການສາທາເມືອງເນາະ ຕາໂອ້ຍນະເຈົ້າເນາະ. ມັນກໍຈະມີບອກທີ່ຂ້າພະເຈົ້າອະທິບາຍໄປ. ເຮົາກໍເລື່ອນມາເບິ່ງເນາະ ສຳລັບບໍລິຫານທຸລະກິດເນາະ ຂອງທາງຕຸ້ມດີທົ່ງເນາະ ແມ່ນບໍ່ມີ ເຮົາກໍຂຽນ 0 ໃສ່ເນາະ. ເຮົາກໍຂຽນຕາມຫົວຂໍ້ເລີຍເນາະເຈົ້າເນາະ ໂຕນີ້ເນາະ. ແຕ່ເພື່ອຄວາມໄວເນາະ ຂ້າພະເຈົ້າຂໍກັອບວາງເລີຍເນາະເຈົ້າ ໂຕນີ້ ເພາະວ່າຂ້າພະເຈົ້າມັນມີໄດ້ຂຽນມາໄວ້ແລ້ວຫັ້ນນະ. ໂຕນີ້ຂ້າພະເຈົ້າຂໍກັອບວາງເລີຍ ມັນກໍຈະອອກມາໃຫ້ເນາະວ່າ ຍ້ອນນີ້ມັນຈະປ່ຽນເນາະ ຕາມອັດຕາແລກປ່ຽນເງິນທີ່ເຮົາໃສ່ເນາະ ເປັນຕົວນີ້. ຫຼັງຈາກນັ້ນມັນກໍຈະອອກມາເປັນທາດອາຍເງິນແກ້ວໃຫ້ເຮົາເລີຍເຈົ້າ ວ່າເຮົາໄດ້ຈັກເປີເຊັນເນາະ. ຫຼັງຈາກນັ້ນກໍຖືວ່າສຳເລັດເນາະຂັ້ນຕອນນີ້. ຖ້າວ່າບໍ່ມີຂັ້ນຕອນໃດຜິດພາດ ມັນກໍຈະຂຶ້ນມາເປັນຕົວເລກໃຫ້ຄົບຖ້ວນຈັ່ງຊີ້ເນາະ. ຕົວນີ້ເຮົາບໍ່ໃສ່ມັນກໍອອກ 0 0 0 ເນາະ, ຕົວອື່ນໃສ່ມັນກໍຈະອອກມາເປັນເປີເຊັນໃຫ້ເນາະ, ທັງໝົດ 100% ເນາະ. ຖືວ່າແລ້ວແລ້ວຂັ້ນຕອນນີ້. ບັດນີ້ເນາະ ອັນສຸດທ້າຍເນາະ, ແຕ່ວ່າອັນສຸດທ້າຍເນາະ ກໍຄືສິ່ງເສດເຫຼືອເນາະ, ສິ່ງເສດເຫຼືອ. ໃຫ້ເຮົາມາເບິ່ງຟອມນຳກັນເນາະ ວ່າເຮົາມີເຫຼືອ ສິ່ງເສດເຫຼືອເຮົາກໍຄື ສິ່ງເສດເຫຼືອທີ່ບໍ່ເປັນອັນຕະລາຍ ແລະ ສິ່ງເສດເຫຼືອທີ່ທົ່ວໄປເນາະ. ໂຕນີ້ແມ່ນ ທ່ານຈະຖາມວ່າ ທ່ານຮູ້ຫຼືບໍ່ວ່າຂີ້ເຫຍື້ອອັນຕະລາຍ ແລະ ຂີ້ເຫຍື້ອທີ່ບໍ່ອັນຕະລາຍ ຂີ້ເຫຍື້ອທົ່ວໄປນີ້ແມ່ນແບ່ງຈັກເປີເຊັນ? ເນື່ອງຈາກວ່າເຮົາບໍ່ໄດ້ມີການແຍກເນາະ ເຮົາກໍຮູ້ບໍ່ໄດ້ເນາະ. ສະນັ້ນແລ້ວ ເຮົາກໍຕອບວ່າບໍ່ຮູ້ເນາະ, ບໍ່ແມ່ນເນາະ. ເຮົາບໍ່ຮູ້ ເຮົາກໍຕື່ມວ່າບໍ່ເນາະ, ບໍ່ແມ່ນເນາະ. ຄຳອະທິບາຍກໍຈະມີເນາະ ຖ້າວ່າທ່ານໃດສົນໃຈຢາກເບິ່ງຄຳອະທິບາຍເນາະ. ແຕ່ຖ້າວ່າເຮົາຕື່ມວ່າແມ່ນ ເຮົາຕ້ອງໄດ້ມາຕື່ມພວກນີ້ເນາະ, ແຕ່ຖ້າຕື່ມພວກນີ້ໃຫ້ມັນອັດຕາສ່ວນໃຫ້ມັນອອກ 100 ເນາະ ຈະຖືວ່າຖືກ. ແຕ່ຖ້າວ່າ ເນື່ອງຈາກວ່າບ້ານເຮົາກໍຈະບໍ່ໄດ້ມີການແຍກເນາະ ວ່າທຸກສິ່ງທຸກຢ່າງທີ່ວ່າຂີ້ເຫຍື້ອໃນແຕ່ລະສຸກສາລາເຮົານີ້ແມ່ນອັດຕາສ່ວນນີ້ເທົ່າໃດ. ສະນັ້ນແລ້ວເຮົາກໍໃສ່ວ່າບໍ່ແມ່ນ ເນື່ອງຈາກເຮົາບໍ່ຮູ້ເນາະ. ອັນນີ້ການກຳຈັດຂີ້ເຫຍື້ອເນາະ. ເລື່ອນລົງມາອີກກໍຄືລະບຸເນາະວ່າແຫຼ່ງກຳເນີດຄືເກົ່າເນາະ, ຄາດຄະເນ ເພາະວ່າເຮົາເອົາຂໍ້ມູນໃຫ້ທາງເພິ່ນຕື່ມໃຫ້ແລ້ວເດ້ເຈົ້າ. ຕົວນີ້ເຮົາກໍໃສ່ ທຳອິດກໍແມ່ນກິດຈະກຳພາຍໃນເນາະ. ກິດຈະກຳພາຍໃນເຮົາແມ່ນຂີ້ເຫຍື້ອພາຍໃນເຮົາ ຄືອະທິບາຍໄປເນາະ. ຂີ້ເຫຍື້ອພາຍໃນເຮົາ ຂີ້ເຫຍື້ອພາຍໃນເຮົາກໍຈະມີ ເຮົາກໍຈະໄປເບິ່ງເນາະ ຂີ້ເຫຍື້ອພາຍໃນ ຂີ້ເຫຍື້ອພາຍໃນເຮົາເນາະ ຂີ້ເຫຍື້ອກຳຈັດ ຕົວນີ້ເນາະເຈົ້າ ການຈັດການສິ່ງເສດເຫຼືອພາຍໃນສຸກສາລາເນາະ. ດຽວເຮົາກໍຮູ້ເລີຍບັດນີ້ ຂີ້ເຫຍື້ອພາຍໃນເຮົາແມ່ນມີເທົ່າໃດແດ່ ເຮົາເອົາໄປໃສ ເຮົາກໍເບິ່ງເນາະເຈົ້າ. ເຮົາເອົາໄປຂຸມຂີ້ເຫຍື້ອ ຂຸມຂີ້ເຫຍື້ອ ຂຸມຂີ້ເຫຍື້ອເນາະເຈົ້າເນາະ. ສະນັ້ນແລ້ວ ຫົວໜ່ວຍນີ້ເປັນກິໂລກຣາມເນາະ. ມັນກໍຈະຖາມວ່າ ປະລິມານສິ່ງເສດເຫຼືອທີ່ສົ່ງໄປສະຖານທີ່ກຳຈັດ ຫຼື ຝັງຖິ້ມໃນແຕ່ລະປີເນາະເຈົ້າ ໄປໃສ ໄປຂຸມຂີ້ເຫຍື້ອເນາະ. ເຮົາກໍໃສ່ X ໃຫ້ມັນເນາະ ແລ້ວຕົວອື່ນມັນກໍຈະບໍ່ໃຫ້ໃສ່ເນາະ. ເຮົາກໍຈະໃສ່ນະວ່າເຮົາສົ່ງໄປຂຸມຂີ້ເຫຍື້ອນີ້ເທົ່າໃດ ຂຸມຂີ້ເຫຍື້ອໝົດເລີຍ ເຮົາກໍຈະໄດ້ເປັນເນາະ 150 ເນາະ ບວກ 110 ເນາະເຈົ້າ ບວກ 450 ເນາະ. ເດ ມັນກໍຈະອອກມາເປັນຄ່າໃຫ້ເລີຍວ່າ 710 ກິໂລກຣາມນີ້ແມ່ນມັນມີ ຄາດຄະເນໃຫ້ເຮົານີ້ແມ່ນປະລິມານເທົ່ານີ້ເນາະເຈົ້າ. ແລ້ວບາດນີ້ອັນສຸດທ້າຍເນາະ ແຕ່ບໍ່ທ້າຍສຸດເນາະ ການເຮັດປຸຍໝັກ. ການເຮັດປຸຍໝັກນີ້ແມ່ນເຮົາບໍ່ມີເນາະ ຖ້າເຮົາບໍ່ມີເຮົາກໍບໍ່ໃສ່ເນາະ ກໍວ່າບໍ່ເກີດຂຶ້ນເຈົ້າ ບໍ່ໃສ່ກໍໄດ້ເນາະ ເຮົາບໍ່ເກີດຂຶ້ນ ມັນກໍຈະປິດໄວ້ເຮົາ. ໂຕຕໍ່ມາແມ່ນການຈູດເຜົາສິ່ງເສດເຫຼືອໃນພາຍນອກເນາະ ໂຕນີ້ເນາະ ພາຍນອກກໍຄືເຮົາໃສ່ຄາດຄະເນເນາະ ເຮົາກໍມາໃສ່ກິດຈະກຳພາຍນອກໂຕນີ້ ຢ່າລືມເນາະ ໂຕນີ້ສຳຄັນເນາະເຈົ້າເນາະ ເພາະວ່າມັນຈະເປັນຕົວແຍກລະຫວ່າງກິດຈະກຳພາຍໃນເນາະ ແລະ ກິດຈະກຳພາຍນອກເນາະ. ພາຍນອກກໍມາເບິ່ງຟອມ ບາດນີ້ຟອມເຮົາກໍຈະແມ່ນອັນສຸດທ້າຍເລີຍເນາະ ດຽວ ການກຳຈັດກິດຈະກຳຂີ້ເຫຍື້ອຈາກພາຍນອກເນາະ ສຸກສາລາເຮົາກໍຈະມີຢູ່ 2,000 ເນາະ 2,000 ຂີ້ເຫຍື້ອຕິດເຊື້ອ ເຮົາກໍຈະໃສ່ເປັນຂີ້ເຫຍື້ອ ເຮົາກໍຈະມາເບິ່ງວ່າຂີ້ເຫຍື້ອເຮົາເປັນຂີ້ເຫຍື້ອປະເພດໃດເນາະເຈົ້າ. ອັນນີ້ຂໍເລື່ອນອອກມາແດ່ ເພິ່ນອາດຈະ ເຈົ້າ ເນາະ ເຮົາຈະມາເບິ່ງເນາະ ຂີ້ເຫຍື້ອເຮົາມີປະເພດໃດແດ່ ເຮົາມີສິ່ງເສດເຫຼືອທີ່ບໍ່ເປັນອັນຕະລາຍ ສິ່ງເສດເຫຼືອທົ່ວໄປທີ່ກ່ຽວກັບຂະແໜງສາທາລະນະສຸກເນາະ. ເຮົາມີຫຍັງອີກບໍ່ບາດນີ້? ເຮົາມີສ່ວນປະສົມທາງຄລີນິກເນາະ ພວກສານອັນຕະລາຍ ແລ້ວກໍສິ່ງເສດເຫຼືອທີ່ເປັນອັນຕະລາຍເນາະ. ສະນັ້ນແລ້ວ ບ່ອນທີ່ເຮົາຈະຕື່ມນີ້ກໍຈະແມ່ນ ເຮົາກໍມາເບິ່ງຟອມເນາະວ່າ ຟອມຂອງເພິ່ນນີ້ແມ່ນຫຍັງ ເພິ່ນຈະວ່າເປັນຂີ້ເຫຍື້ອຕິດເຊື້ອເນາະ. ສະນັ້ນແລ້ວກໍເປັນຂີ້ເຫຍື້ອທີ່ວ່າມາຈາກທາງຄລີນິກເນາະ ເຫຍື້ອທາງອັນຕະລາຍທົ່ວໄປເນາະ. ທີນີ້ ຕົວນີ້ເພິ່ນອາດຈະແປຜິດເນາະ ສ່ວນປະສົມອາດຈະເປັນຂີ້ເຫຍື້ອ ຂີ້ເຫຍື້ອ ຕົວທີ່ການແພດ ທາງການແພດເນາະ. ເຮົາກໍຈະໃສ່ໄປເທົ່າໃດ ກໍຄື ຟອມ ເປີດຟອມເນາະ 2000 ເນາະເຈົ້າ 2000 ເພິ່ນຈູດເນາະ ກໍສັບສົນຢູ່ໃນ ສຳລັບໃຜທີ່ມີຈໍດຽວກໍຖືວ່າ ຂ້າພະເຈົ້າກໍເລີຍແນະນຳວ່າໃຫ້ ປິ່ນເອກະສານອອກມາເນາະ ເພາະວ່າຂ້າພະເຈົ້າກໍຖືວ່າສະຫຼັບຈໍໄປສະຫຼັບຈໍມາ ກໍຢາກສັບສົນໜ້ອຍໜຶ່ງເນາະເຈົ້າ. 200 ມັນກໍຊິອອກມາໃຫ້ເນາະ ກໍໄປໃຫ້ແກອອກມາໃຫ້ປຸບ ຫຼັງຈາກນີ້ແລ້ວຖືວ່າຟອມເຮົາກໍສຳເລັດເນາະເຈົ້າ. ຟອມທຸກອັນໃນນີ້ ໃນຟອມຕົວນີ້ແມ່ນເຮົາຕື່ມຄົບຖ້ວນໝົດແລ້ວເນາະ. ເຮົາໝັ້ນໃຈວ່າເຮົາຕື່ມຄົບຖ້ວນໝົດແລ້ວ ເຮົາກະມາຂັ້ນຕອນສຸດທ້າຍເນາະ ເບິ່ງຣີຊາວເນາະ ເບິ່ງຜົນລັບເນາະ ເບິ່ງຜົນໄດ້ຮັບ ຖືວ່າສຳເລັດເນາະ ເພາະວ່າເຮົາໄດ້ຕື່ມຂອບເຂດໜຶ່ງເນາະ ຂອບເຂດສອງ ຂອບເຂດສາມ ເຮົາໄດ້ຕື່ມລົງມາລຽນຕາມຂັ້ນຕອນເນາະ ເຊິ່ງວ່າວິທີການຕື່ມກໍຕື່ມແບບຂໍ້ມູນທຳມະດາເນາະ ທີ່ວ່າເຮົາໄດ້ເກັບກຳຂໍ້ມູນອອກມາ ຂໍ້ມູນທີ່ວ່າເພິ່ນໄດ້ເກັບກຳໃຫ້ເຮົາມາ ເຮົາກໍຕື່ມຜົນໄດ້ຮັບປຸບ ມັນກໍຊິອອກມາໃຫ້ນະເຈົ້າ ອອກມາໃຫ້ເນາະ. ຕົວນີ້ເນາະເຈົ້າເນາະ ເປັນຕາລາງທີ່ວ່າເຮົາເຫັນເນາະ ຕາລາງທີ່ວ່າເຮົາຈະຮູ້ໄດ້ວ່າແຍກເລີຍວ່າ ປະລິມານກາເຟໃນແກ້ວໃນສຸກສາລານີ້ແມ່ນມີທັງໝົດ 13 ໂຕນເນາະ 13.77 ໂຕນເນາະ ຕໍ່ປີເນາະ. ແລ້ວກໍຈະແຍກຂອບເຂດວ່າ ຂອບເຂດໜຶ່ງນີ້ແມ່ນປ່ອຍໄປ 3 ໂຕນ ສອງນີ້ແມ່ນ 1 ໂຕນ ເຫັນບໍ່ ສາມນີ້ແມ່ນ 8.64 ໂຕນ ເຊິ່ງວ່າຕ່ອງໂສ້ສະໜອງພິເສດນີ້ແມ່ນປ່ອຍໄປລະ 5.55 ໂຕນ ກວມເອົາ 10% ເນາະ ຂອງທັງໝົດ ຖືວ່າຫຼາຍເນາະ. ຕົວອື່ນກໍຈະເລັກນ້ອຍຕາມ ເຮົາກໍຈະເບິ່ງແດ່ເນາະ. ແລ້ວມັນກໍຈະມີກາບບອກເນາະວ່າ ກາບບອກວ່າຕຸ້ມລີທົ່ງນີ້ເນາະ ຕຸ້ມລີທົ່ງ ຂອບເຂດໃດປ່ອຍເທົ່າໃດແດ່ ພະນັກງານປ່ອຍເທົ່າໃດເນາະ ຄົນເຈັບປ່ອຍເທົ່າໃດເນາະ ຄົນເຈັບມານອນຕຽງປ່ອຍເທົ່າໃດເນາະ ມັນກໍຈະບອກໃຫ້. ແລ້ວກໍຈະມີກາບແຍກເນາະວ່າແຕ່ລະໝວດໝູ່ນີ້ແມ່ນມັນປ່ອຍເທົ່າໃດ. ເຮົາສັງເກດໄດ້ວ່າຕົວນີ້ແມ່ນຕ່ອງໂສ້ສະໜອງພິເສດນີ້ 40% ເລີຍເນາະ ກວມເອົາສຸດທ້າຍ. ແລ້ວກໍຈະມີເນາະ ແຍກເປັນອັດຕາສ່ວນເປີເຊັນຂອງແຕ່ລະໝວດໝູ່ເນາະ. ອັນນີ້ກໍຈະມີເປັນແຕ່ລະໂຕໝວດໝູ່ຂອງສາຍຄວາມເຢັນເນາະ ກໍຈະເປັນ ຄືເຮົາເຫັນເຮົາຮູ້ເນາະວ່າຕູ້ແຊ່ນີ້ ວັກຊີນນີ້ກວມ 100% ເນາະ ເຮົາມີແຕ່ຕູ້ແຊ່ ທີ່ວ່າເຫຼືອນັ້ນກໍແມ່ນສູນຈຸດປາຍເປີເຊັນ ກໍຊິແມ່ນຂອງອັນຕູ້ເຢັນ ມັນກໍຈະບໍ່ໂຊເນາະ ມັນຫຼາຍ. ອາຍແພດ ອາຍແກັດ ທາງອາຍແພດເຮົາບໍ່ມີ ກໍຈະເປັນສູນເນາະເຈົ້າ. ແລ້ວກໍຈະມີສຳລັບການຂົນສົ່ງເນາະ ມັນກໍຈະບອກເນາະວ່າເດີນທາງພະນັກງານນີ້ແມ່ນເພິ່ນໃຊ້ລົດຈັກ 100% ເນາະ ເດີນທາງຄົນເຈັບນີ້ກໍໃຊ້ລົດສ່ວນໂຕເນາະ ທຸລະກິດນີ້ກໍຈະໃຊ້ ທຸລະກິດ ຂ້າພະເຈົ້າຂໍອະນຸຍາດເບິ່ງເນາະ ທຸລະກິດເພິ່ນບໍ່ໄດ້ໃຫ້ໃຊ້ໝວດໝູ່ບໍ? ທຸລະກິດເຮົາໃຊ້ເປັນລົດຈັກເນາະ ເຮົາເບິ່ງວ່າຖືກບໍ່ ລົດຈັກແມ່ນສີໃດ? ເນາະ ລົດຈັກແມ່ນຢູ່ນີ້ເນາະ ລົດຈັກ ອັນນີ້ມັນນ້ອຍໂພດ ເມື່ອກີ້ມັນບໍ່ເຫັນ ລົດຈັກເປັນສີນີ້ເນາະ ລົດຈັກ 100% ຖືກແລ້ວນະເຈົ້າ. ຕ່ອງໂສ້ສະໜອງພິເສດ ມັນກໍຈະບອກວ່າເນາະ ໂຕນີ້ເນາະ ທີ່ເຮົາຈະເຫັນເນາະວ່າ ການຢານີ້ 44% ຜູ້ໃດທີ່ວ່າປ່ອຍທາດອາຍເຮືອນແກ້ວນີ້ ປ່ອຍໄປ 2 ໂຕນ. ສະນັ້ນແລ້ວ ຖ້າວ່າເຮົາຢາກ ໃນຂະນະທີ່ເຮົາເບິ່ງຣີຊາວເນາະ ເຮົາເຫັນຣີຊາວເນາະ ຖ້າວ່າເຮົາຢາກຫຼຸດຜ່ອນເນາະ ສະນັ້ນແລ້ວສິ່ງທີ່ວ່າເຮົາຈະເປັນຈຸດສຸມນີ້ຕ້ອງແມ່ນການຢາເນາະ. ສຳລັບຂ້າພະເຈົ້າ ໃນຄວາມຄິດຂອງຂ້າພະເຈົ້າເນາະ ຕ້ອງເປັນຈຸດສຸມ ຕ້ອງແມ່ນການຢານີ້ ຕ້ອງທີ່ຈະພະຍາຍາມຫຼຸດຜ່ອນການຢານີ້ໄປ 2 ໂຕນເນາະເຈົ້າ ຫ້າແຫຼ່ງນີ້ຫຼາຍສຸດ ຂອບເຂດທີສາມເນາະ. ແລ້ວກໍຈະມີຕ່ອງໂສ້ສະໜອງພິເສດເນາະ ການຢາ 44% ຕ່າງໆ ກໍຖືວ່າໝົດເນາະ. ສະນັ້ນແລ້ວ ພາຍຫຼັງທີ່ເຮົາໄດ້ມາເບິ່ງຣີຊາວຕົວນີ້ເນາະ ເຮົາກໍຈະແຍກໄດ້ແຕ່ລະໝວດໝູ່ເນາະ ວ່າໝວດໝູ່ໃດນີ້ທີ່ວ່າປ່ອຍທາດອາຍເຮືອນແກ້ວໄດ້ຫຼາຍສຸດ ເປັນຈຸດສຸມສຸດ ເຮົາຄວນປັບປຸງແນວໃດ ແມ່ນແທ້ບໍ່? ຖ້າບໍ່ແມ່ນ ເຮົາກໍຕ້ອງໄປລົມກັບສຸກສາລາຕື່ມວ່າເຮົາ ຂໍ້ມູນເກັບມານີ້ມັນຖືກບໍ່ ຄວາມເປັນຈິງບໍ່ ເພື່ອທີ່ຈະເອົາໄປໃນ ພາຍຫຼັງທີ່ເຮົາຝຶກອົບຮົມແລ້ວເນາະ ຝຶກອົບຮົມກາຍເປັນຝຶກແລ້ວ ທຸກທ່ານກໍຈະໄດ້ໄປສອນການນຳໃຊ້ການເຄື່ອງມືຕົວນີ້ແຫຼະເນາະ ໃຫ້ກັບທ້ອງຖິ່ນເນາະ ໃຫ້ກັບທ້ອງຖິ່ນ. ຫຼັງຈາກນັ້ນແລ້ວ ເຮົາກໍຈະມີການເກັບກຳຂໍ້ມູນ ຂໍ້ມູນພວກນີ້ແຫຼະ ຂໍ້ມູນທີ່ຕື່ມໃສ່ໃນຟອມຕ່າງໆ ທີ່ວ່າສອງຟອມເນາະ ຂໍ້ມູນຕ່ອງໂສ້ສະໜອງພິເສດ ແລ້ວກໍຂໍ້ມູນຂອບເຂດ ສາມຂອບເຂດ ເອົາມາຕື່ມ ເພື່ອທີ່ຈະເອົາມາຕື່ມໃສ່ Excel ນີ້ ເພື່ອທີ່ຈະຫາປະລິມານການປ່ອຍທາດອາຍເຮືອນແກ້ວໃນແຕ່ລະໝວດໝູ່. ຫຼັງຈາກເຮົາໄດ້ໝວດໝູ່ແລ້ວ ຂັ້ນຕອນຕໍ່ໄປກໍແມ່ນໄປເຮັດວິເຄາະ ເພື່ອທີ່ຈະສ້າງ action plan ທາງແຜນປະຕິບັດໃນຂັ້ນຕອນຕໍ່ໄປກໍຄືການພັດທະນາວາງແຜນຮັບມືການອັບເກດ ຫຼື ເສີມຂະຫຍາຍ ຫຼື ອັບເກດອັນໂຄງສ້າງພື້ນຖານໃນສຸກສາລານັ້ນ ຢ່າງເຊັ່ນ ອາດຈະໄດ້ມີການບູລະນະບໍ່ ຫຼືວ່າອາດຈະໄດ້ມີການປັບປຸງຕ້ອງໂສ້ສະໜອງພິເສດບໍ່ ອາດຈະໄດ້ມີການເຮັດປຸຍໝັກບໍ່ ອາດຈະໄດ້ມີການເຊົາເຜົາອັນຂີ້ເຫຍື້ອບໍ່ ເຊົາຂຸມຂີ້ເຫຍື້ອບໍ່ ມີວິທີໃດອີກບໍ່ທີ່ສາມາດເຮັດໃຫ້ມົນລະພິດໄດ້ ປົດປ່ອຍມົນລະພິດໄດ້ໜ້ອຍລົງ ເພື່ອທີ່ຈະຫຼຸດຜ່ອນມົນລະພິດ ຫຼືວ່າຕັ້ງໂຊລາເຊວບໍ່ ສຳລັບເຂດທີ່ສອງຊື້ໄຟຟ້າ ເຮົາກໍຈະບໍ່ຕ້ອງຊື້ໄຟຟ້າທີ່ວ່າມາຈາກຖ່ານຫີນ ຍົກຕົວຢ່າງເນາະ ກໍຊິປະມານນີ້ເນາະເຈົ້າ ສຳລັບການນຳສະເໜີເນາະ ຕົວຢ່າງໃນການນຳໃຊ້ໂປຣແກຣມເນາະ. ສະນັ້ນແລ້ວ ຖ້າຫາກວ່າທ່ານໃດມີຄຳຖາມເນາະ ຂ້າພະເຈົ້າກໍຍິນດີທີ່ຈະໃຫ້ຄຳຕອບເນາະ. ສະນັ້ນແລ້ວ ຖ້າວ່າໃຜມີຄຳຖາມກໍສາມາດຕິດຕໍ່ຂ້າພະເຈົ້າໄດ້ເນາະ ເບີຂ້າພະເຈົ້າແມ່ນ 02059516245 ນະເຈົ້າ. ເປັນຊື່ວ່າສາຍຟ້າເນາະ ສາຍຟ້າ ລາຊະຈັກ ເປັນພະນັກງານໂຄງການເຈົ້າ. ເຊິ່ງວ່າຖ້າມີຄຳຖາມ ສາມາດຕິດຕໍ່ຂ້າພະເຈົ້າໄດ້ຕະຫຼອດເວລາເນາະເຈົ້າເນາະ. ເນື່ອງຈາກວ່ານີ້ເປັນວິດີໂອສຸດທ້າຍແລ້ວ ຂ້າພະເຈົ້າກໍຫວັງວ່າທຸກທ່ານຈະມີຄວາມເຂົ້າໃຈບໍ່ຫຼາຍກໍໜ້ອຍເນາະ. ເພາະວ່າຫຼັງຈາກເຮົາມາຝຶກອົບຮົມໃນເດືອນ 11 ນີ້ ກໍຈະໄດ້ມີການລືມຄືນເນາະ ບໍ່ຕ້ອງເປັນຫ່ວງເນາະ. ແຕ່ວ່າໂຕນີ້ເປັນການຖືວ່າແນະນຳໂດຍເບື້ອງຕົ້ນ ໂດຍພື້ນຖານເນາະ ໃຫ້ທຸກຄົນເຂົ້າໃຈກ່ຽວກັບຈຸດປະສົງເນາະຂອງໂຄງການ, ຈຸດປະສົງຂອງການນຳໃຊ້ເຄື່ອງມື ແລ້ວກະຮູ້ວິທີການນຳໃຊ້ເຄື່ອງມື, ຮູ້ຫຼັກການວິທີຄິດ, ຮູ້ວິທີການເກັບກຳຂໍ້ມູນ, ຮູ້ວິທີການປ້ອນຂໍ້ມູນ ແລະ ເບິ່ງ ຮູ້ວິທີການວິເຄາະຂໍ້ມູນໃນຜົນທີ່ໄດ້ຮັບຂັ້ນຕອນນີ້ ໂດຍ